ສະບາຍດີທ່ານຜູ້ຊົມທີ່ນັບຖື. ມາພົບກັບຂ້ານ້ອຍ ກັນທະລີ ຈັນທະວົງ ພ້ອມດ້ວຍທີມງານ Good Idea TV Texas ໃນລາຍການເພື່ອພີ່ນ້ອງ. ສຳລັບມື້ນີ້ ກັນທະລີຈະພາທ່ານຜູ້ຊົມທາງບ້ານໄດ້ໄປພົບກັບວັດລາວສິລິພຸດທາວາດ ດາລັສ ເທັກຊັສ ຊຶ່ງເພິ່ນໄດ້ຈັດງານບຸນປະວໍລະນາອອກພັນສາ. ແຕ່ວ່າສຳລັບມື້ນີ້ ຄັນທະລີຈະບໍ່ເອົາງານບຸນອອກມາໃຫ້ທ່ານຜູ້ຊົມທາງບ້ານໄດ້ຊົມ, ແຕ່ວ່າຄັນທະລີຈະພາທ່ານໄປທ່ຽວຊົມຢູ່ໃນວັດ ຊຶ່ງເພິ່ນມີການສ້າງສາພັດທະນາຫຼາຍຢ່າງເນາະ. ຄັນທະລີຢາກຈະໃຫ້ທ່ານຜູ້ຊົມທາງບ້ານນີ້ໄດ້ເຫັນ ແລະກໍໄດ້ຮູ້ນຳກັນວ່າ ປັດໄຈທີ່ທ່ານໄດ້ສົ່ງເຂົ້າໄປເປັນປັດໄຈໃນເລື່ອງສັດທາ ແລະກະໃນງານບຸນຕ່າງໆທີ່ທ່ານໄດ້ກິນທານໄປນັ້ນ ເງິນສ່ວນນີ້ບໍ່ໄດ້ເອົາໄປໃສເນາະ, ທາງວັດເພິ່ນໄດ້ເອົາມາສ້າງສາວັດວາອາຮາມນີ້. ສະນັ້ນລະ ຄັນທະລີຢາກຈະໃຫ້ທ່ານຜູ້ຊົມນີ້ໄດ້ຊົມໄປພ້ອມໆກັນ ເພາະວ່າທ່ານຈະໄດ້ມີກຳລັງໃຈທີ່ຈະໄດ້ເຂົ້າມາຮ່ວມບຸນສິນກິນທານ ເພາະວ່າສາສະໜາຂອງເຮົາຈະຢູ່ໄດ້ ກໍຍ້ອນວ່າພີ່ນ້ອງລາວຊາວພຸດເຮົາໄດ້ພ້ອມພຽງຮຽງໜ້າກັນເຂົ້າໄປໃນວັດວາອາຮາມ ແລ້ວກໍໄດ້ໄປເປັນເຈົ້າສັດທາຕ່າງໆເນາະ. ອັນນີ້ຄັນທະລີກໍຢາກໃຫ້ທ່ານຜູ້ຊົມໄດ້ໄປພົບໄປພໍ້ໃນການສ້າງສາພັດທະນາຂອງວັດລາວສິລິພຸດທາວາດແຫ່ງເມືອງດາລັສ ເທັກຊັສນີ້. ແລະກັນ ກ່ອນອື່ນຄັນທະລີກໍຕ້ອງຂໍນະມັດສະການພະອາຈານທຸກໆອົງທີ່ຢູ່ໃນວັດລາວສິລິພຸດທາວາດແຫ່ງເມືອງດາລັສ ເທັກຊັສນີ້ ແລະກະຄັນທະລີກໍຕ້ອງຂໍຂອບໃຈນຳປະທານຜູ້ອຸປະຖຳວັດ ຄືຍາອ້າຍແພນ ປຣະສະຫວັດ ຊຶ່ງມື້ນັ້ນເພິ່ນເປັນຜູ້ພາທີມງານເຂົ້າໄປທ່ຽວຊົມຢູ່ໃນວັດເນາະ. ອັນນີ້ຄັນທະລີກໍຕ້ອງຂໍຂອບໃຈຫຼາຍໆ ທີ່ຍາອ້າຍແພນ ປຣະສະຫວັດ ໄດ້ເປີດໂອກາດໃຫ້ແກ່ທີມງານໄດ້ໄປເກັບກຳເອົາສິ່ງທີ່ວັດວາອາຮາມເພິ່ນໄດ້ສ້າງສາຂຶ້ນມາເນາະ. ບາງທ່ານອາດຈະເຫັນຫຼາຍຢ່າງຊຶ່ງຜິດແປກແຕກຕ່າງໄປຈາກຫຼາຍໆວັດເນາະ. ອັນນີ້ເພິ່ນກະຄືມີຫ້ອງຮັບແຂກແດ່ ແລ້ວກະມີຫ້ອງສັນເຂົ້າເນາະ. ແຕ່ວ່າຫ້ອງສັນເຂົ້ານີ້ເພິ່ນເອົາໄວ້ແຕ່ເວລາທີ່ວ່າເພິ່ນບໍ່ມີກິດຈະກຳຫຍັງ ເພາະວ່າຫ້ອງສັນເຂົ້ານີ້ຕິດໆກັນກັບເຮືອນຄົວເລີຍ ກະເຮັດໃຫ້ແມ່ອອກແມ່ຕົນທີ່ໄປຈັດຜ້າເພນນັ້ນກະມີຄວາມສະດວກສະບາຍທີ່ວ່າຈະຍົກຜ້າເພນນັ້ນໄປ. ບາງຄັ້ງກະບໍ່ມີຜູ້ຊາຍເນາະ ເພາະວ່າພໍ່ອອກເພິ່ນກະໄດ້ໄປເຮັດວຽກຢູ່ທາງນອກ. ອັນນີ້ກະໜ້າເຫັນໃຈເພິ່ນເນາະ. ແລ້ວກະອັນນີ້ຄັນທະລີກໍໄດ້ໄປເຫັນມາແລ້ວ ສຳລັບພິທີກຳຕ່າງໆ ກໍຍັງແບບວ່າປະເພນີບ້ານເຮົາຢູ່ເນາະ ກໍຄືມີການມອບຜ້າເພນຈັ່ງຊີ້ ກະເພິ່ນກໍໄດ້ມີກິດຈະກຳໂຕນີ້ນຳອີກເນາະ. ບໍ່ແມ່ນວ່າມີຫ້ອງສັນເຂົ້າແລ້ວ ຍົກພາເຂົ້າມາແລ້ວກະພະເພິ່ນຊິສັນໂລດ ອັນນີ້ບໍ່ແມ່ນ. ເພິ່ນກໍມີການມອບກັນໝາຍກັນອີກເນາະ ແລ້ວກໍມີການເສສັງໃຫ້ກັນອີກເນາະ. ອັນນີ້ກະຄັນທະລີກະດີໃຈນຳເພິ່ນສ້າງສາພັດທະນາວັດນີ້ຂຶ້ນມາ ແລ້ວກະເອົາແບບບ້ານເຮົາແດ່ ແລ້ວກະແບບທັນສະໄໝແດ່. ກະຄືກັນກັບທ່ານຜູ້ຊົມທາງບ້ານກະຊິໄດ້ຮູ້ຈັກຢູ່ແລ້ວວ່າ ມື້ໃດທີ່ຢູ່ໃນປະເທດທີສາມຂອງເຮົານີ້ ມື້ໃດເປັນມື້ດີ ກະມີແຕ່ມື້ວັນເສົາກັບມື້ວັນອາທິດເທົ່ານັ້ນ. ສະນັ້ນລະ ຄວາມທັນສະໄໝ ແລ້ວກະການທີ່ວ່າບໍ່ມີເວລາແດ່ ກໍເລີຍຈັດຫາເອົາສິ່ງງ່າຍໆມາປະກອບກັນເຂົ້າເນາະ ກໍເພື່ອຄວາມສະດວກສະບາຍຂອງພະສົງອົງເຈົ້າທີ່ເພິ່ນຢູ່ໃນວັດ. ຊຶ່ງອັນນີ້ກະທາງຄະນະກຳມະການເພິ່ນພ້ອມດ້ວຍເຈົ້າສັດທາເພິ່ນກະໄດ້ສ້າງອັນນີ້ຂຶ້ນມາເນາະ. ອັນນີ້ກະດີໃຈນຳທາງວັດເພິ່ນທີ່ເພິ່ນໄດ້ມີແບບບ້ານເຮົາແດ່ ແລ້ວກະແບບທັນສະໄໝແດ່. ແລ້ວກະນອກຈາກນີ້ ຄັນທະລີກະຕ້ອງຂໍຂອບໃຈນຳພີ່ນ້ອງທຸກໆທ່ານທີ່ກຳລັງໃຫ້ກຽດຕິດຕາມຮັບຊົມຢູ່ໃນຂະນະນີ້ ຊຶ່ງໄດ້ໃຫ້ໂອກາດແກ່ Good Idea TV ບໍ່ວ່າທ່ານຈະໄດ້ສັ່ງຊື້ສິນຄ້າ ຫຼືວ່າໃຫ້ການຊົມລາຍການຕ່າງໆຂອງ Good Idea TV ມາ ແລ້ວກະໂດຍສະເພາະແລ້ວກະແມ່ນພີ່ນ້ອງທີ່ຢູ່ທາງແຖວຄານາດາເນາະ ເປັນຈັ່ງໃດ ສະບາຍດີທຸກຄົນຢູ່ຕິ? ແລ້ວກະພີ່ນ້ອງທັງທົ່ວສະຫະລັດອາເມລິກາ ອັນນີ້ຄັນທະລີກະຕ້ອງຂໍຂອບໃຈນຳທຸກໆທ່ານທີ່ໄດ້ໃຫ້ການສະໜັບສະໜູນ Good Idea TV ມາຕະຫຼອດ. ແລ້ວກະນອກຈາກນີ້ ຄັນທະລີກໍຕ້ອງຂໍຂອບໃຈນຳພີ່ນ້ອງລາວຊາວພຸດທຸກໆທ່ານ ພ້ອມດ້ວຍທັງຄະນະກຳມະການຂອງວັດລາວສິລິພຸດທະວາດ ດາລັສ ເທັກຊັສ ຊຶ່ງເພິ່ນໄດ້ໃຫ້ຄວາມຮ່ວມມືກັບທີມງານ ໄດ້ເຂົ້າໄປເກັບກຳເອົາປະເພນີອັນດີງາມຂອງລາວເຮົາ ໄດ້ມາເຜີຍແຜ່ທາງໜ້າຈໍທີວີນີ້ເນາະ ແລະກະບໍ່ວ່າທີມງານຈະສາດກ້ອງໄປມຸມໃດ ກະໄດ້ຮັບແຕ່ໜ້າຍິ້ມແຍ້ມແຈ່ມໃສ ແລະກະມີການຍົກມືໄຫວ້ເນາະ. ອັນນີ້ຄັນທາລີກໍຕ້ອງຂໍຂອບໃຈຫຼາຍໆ ທີ່ທ່ານໄດ້ສະແດງເຖິງນ້ຳໃຈໄມຕີ ລູກຫຼານທີ່ເກີດໃໝ່ໃຫຍ່ລຸນຢູ່ໃນປະເທດທີສາມນີ້ ໄດ້ຮູ້ໄດ້ເຫັນກັນວ່າ ພີ່ນ້ອງຊາວລາວເຮົາເປັນຄົນທີ່ມີນ້ຳໃຈດີ ແລະກະມີການເຂົ້າວັດ ແລະກະມີການຍິ້ມແຍ້ມແຈ່ມໃສ ມີຄວາມນອບນ້ອມໄປນຳໂຕລະອີກ ແລະຄັນທາລີກໍຕ້ອງຂໍຂອບໃຈມາອີກຄັ້ງໜຶ່ງ. ເອົາລະທ່ານຜູ້ຊົມ, ເພື່ອບໍ່ເປັນການເສຍເວລາ, ກໍຂໍເຊີນທ່ານຜູ້ຊົມທາງບ້ານທຸກໆທ່ານ ໄດ້ໄປຊົມກັບເຈົ້າສັດທາທີ່ເພິ່ນໄດ້ມີນ້ຳໃຈເຂົ້າມາສ້າງສາວັດວາອາຮາມ ຈະເປັນໃຜນັ້ນ, ກໍຂໍເຊີນທ່ານຜູ້ຊົມທາງບ້ານຕິດຕາມພວກຂ້ານ້ອຍທີມງານມາໄດ້. ຂໍເຊີນ. ທ່ານຜູ້ຊົມທີ່ນັບຖື, ມື້ນີ້ຄັນທາລີພ້ອມດ້ວຍທີມງານ Good Idea TV Texas ໄດ້ມີໂອກາດໄດ້ເຂົ້າມາຮ່ວມດາລັດ ຊຶ່ງມື້ນີ້ເພິ່ນໄດ້ຈັດງານບຸນອອກພັນສາ ພ້ອມດ້ວຍມີພິທີການລອຍກະທົງ ແລະ ຄັນທາລີພ້ອມດ້ວຍທີມງານກໍໄດ້ມາເກັບກຳຮວບຮວມເອົາບຸນປະເພນີນີ້ມາຝາກໃຫ້ແກ່ພໍ່ແມ່ພີ່ນ້ອງ. ກ່ອນທີ່ຈະໄປພົບໃນງານນີ້, ຄັນທາລີກໍຕ້ອງການຢາກໃຫ້ທ່ານຜູ້ຊົມທາງບ້ານໄດ້ເຂົ້າໄປເບິ່ງໄປຊົມທາງວັດວ່າເພິ່ນມີຄວາມກ້າວໜ້າໃນດ້ານການພັດທະນາວັດຈັ່ງໃດແດ່. ແລ້ວກະຄັນທາລີຈະໃຫ້ທ່ານຜູ້ຊົມທາງບ້ານໄດ້ໄປພົບກັບປະທານຜູ້ອຸປະຖຳວັດ ຄືຍາຍແຜ່ນ ປາສະຫວັດ ຊຶ່ງເພິ່ນຈະນຳພາທີມງານເຂົ້າໄປເບິ່ງທາງແຖວໃນວ່າມີຄວາມກ້າວໜ້າຈັ່ງໃດແດ່. ກໍຂໍເຊີນຕິດຕາມຂ້ານ້ອຍຄັນທາລີໄປພົບກັບປະທານກ່ອນທີ່ຈະເຂົ້າໄປພົບທາງໃນວັດເນາະ. ກໍຂໍສະບາຍດີອ້າຍ. ສະບາຍດີ. ສະບາຍດີ. ອັນນີ້ກໍແມ່ນອ້າຍແຜ່ນ ປາສະຫວັດ ຊຶ່ງເພິ່ນເປັນປະທານຜູ້ອຸປະຖຳວັດລາວສິລິພຸດທະວາດແຫ່ງເມືອງດາລັດ. ສຳລັບມື້ນີ້ແລ້ວ ຄັນທາລີກໍຕ້ອງຢາກຈະຂໍໃຫ້ອ້າຍພາເຂົ້າໄປເບິ່ງທາງໃນວັດເນາະ ວ່າເພິ່ນມີການພັດທະນາຫຍັງແດ່ໃນສົກປີການທີ່ອ້າຍໄດ້ເປັນປະທານຜູ້ອຸປະຖຳວັດນີ້. ກໍຢາກໃຫ້ອ້າຍນີ້ນຳພາທີມງານນີ້ເຂົ້າໄປເບິ່ງໄປຊົມ ພ້ອມດ້ວຍທ່ານຜູ້ຊົມທາງບ້ານ ເພາະວ່າຫຼາຍທ່ານທີ່ຢາກຈະເຫັນທາງໃນວັດນີ້ ກໍຢາກໃຫ້ອ້າຍແຜ່ນນີ້ ກ່ອນທີ່ຈະເຂົ້າໄປ ກໍຢາກໃຫ້ອ້າຍແຜ່ນຖາມສະບາຍດີທ່ານຜູ້ຊົມກ່ອນເນາະ. ສະບາຍດີທ່ານຜູ້ຊົມຢູ່ທີ່ທາງບ້ານ ທີ່ໄດ້ກຳລັງຮັບຊົມຢູ່ຈາກທີວີ Good Idea ຊຶ່ງພວກຄະນະທີວີ Good Idea ເດີນທາງມາຈາກຮວໍຊິງຕັນ ໄດ້ມາຖ່າຍທອດຢູ່ທີ່ວັດລາວສີພຸດທະວາດໃນຄ່ຳຄືນມື້ນີ້ ຄືບຸນພາວະນາອອກພັນສາທີ່ວັດລາວສີລິພຸດທະວາດຂອງພວກເຮົາໃນຄ່ຳຄືນມື້ນີ້ ແລະ ຂ້ານ້ອຍໃນນາມປະທານອຸປະຖຳວັດ ຈະໄດ້ພາຄະນະທີວີໄປ ເບິ່ງໄປຊົມທາງໃນເນາະ ໄປຊົມທາງໃນ ເພື່ອວ່າໃນການສ້າງສາໃນສົກປີທີ່ຂ້ານ້ອຍໄດ້ຮັບເປັນປະທານປີທີສອງ ສອງສົກມາແລ້ວເນາະ ສອງສົກ ປີທີສອງ ປີທີສາມເຂົ້າມາແລ້ວ ສອງສົກທີ່ຂ້ານ້ອຍໄດ້ເປັນປະທານອຸປະຖຳວັດລາວສີລິພຸດທະວາດໃນຄັ້ງນີ້ດ້ວຍ. ການທີ່ວ່າທີມງານພ້ອມດ້ວຍປະທານຜູ້ອຸປະຖຳວັດລາວສິລິພຸດທະວາດແຫ່ງເມືອງດາລັດນີ້ ຢາກຈະໃຫ້ທ່ານຜູ້ຊົມທາງບ້ານໄດ້ຊົມໄປພ້ອມໆກັນ. ພ້ອມດຽວກັນນີ້ ທັງປະທານພ້ອມດ້ວຍທັງຄະນະກຳມະການຂອງວັດ ແລະ ພະອາຈານທີ່ຢູ່ໃນວັດ ກະຕ້ອງການຢາກຈະໃຫ້ພໍ່ແມ່ພີ່ນ້ອງຊາວພຸດລາວທີ່ມີໃຈໃສສັດທາທີ່ໄດ້ຮ່ວມບຸນສິນກິນທານມາເນາະ ຕັ້ງແຕ່ເລີ່ມຕົ້ນມາຈົນເທົ່າປັດຈຸບັນນີ້ວ່າ ທາງວັດເຮົາມີຄວາມກ້າວໜ້າຫຍັງແດ່. ສ່ວນບຸນສິນກິນທານ ສັດທານ້ຳໃຈ ເປັນເງິນເປັນທອງເນາະ ທີ່ທ່ານໄດ້ທານມານີ້ ທາງວັດບໍ່ໄດ້ເອົາໄປໃສ ເອົາມາສ້າງມາສາ ແລະ ອັນນີ້ລະເປັນສິ່ງໜຶ່ງທີ່ຢາກຈະ ທັງປະທານພ້ອມດ້ວຍທາງຄະນະກຳມະການ ແລະ ພະອາຈານ ແລະ ພີ່ນ້ອງຊາວພຸດທຸກໆທ່ານທີ່ໄດ້ເຂົ້າມາໃນວັດລາວສິລິພຸດທະວາດນີ້ ຕ້ອງການຢາກຈະໃຫ້ທ່ານຜູ້ຊົມຫັ້ນ ໄດ້ຮູ້ໄດ້ເຫັນນຳກັນວ່າ ສິ່ງທີ່ທ່ານໄດ້ທານມານັ້ນ ບໍ່ໄດ້ເອົາໄປໃສໝົດ ເອົາມາເຂົ້າທາງວັດ. ກໍຂໍເຊີນທ່ານຜູ້ຊົມທາງບ້ານທຸກໆທ່ານໄດ້ຕິດຕາມຂ້ານ້ອຍພ້ອມດ້ວຍປະທານຜູ້ອຸປະຖຳວັດລາວສິລິພຸດທະວາດແຫ່ງເມືອງດາລັດ ເທັກຊັສນີ້ ເຂົ້າໄປເບິ່ງໄດ້ຊົມທາງໃນ. ກໍຂໍເຊີນຕິດຕາມຂ້ານ້ອຍມາ. ກໍຂໍເຊີນ. ໃຈ. ເອົາລະ ທີມງານຈະພາທ່ານຜູ້ຊົມທາງບ້ານໄດ້ເຂົ້າມາເບິ່ງ. ອັນນີ້ແມ່ນຫ້ອງນີ້ແມ່ນຫ້ອງຫຍັງລະ? ຫ້ອງ ນາຍແຜນ ຫ້ອງຄົວ ຫ້ອງຄົວ ຫ້ອງຄົວກິນຂອງວັດລາວສິລິພຸດທະວາດ. ແລ້ວບັດນີ້ອັນທີ່ວ່າອັນເອື້ອຍອ້າຍມາຈັ່ງຊີ້ນີ້ ເພິ່ນມາຊ່ອຍວັດບໍ່? ມາຊ່ອຍ ມາເຮັດກິນຊ່ວຍວັດໃນງານບຸນພະວໍລະນາມ ບຸນອອກພັນສາທີ່ວັດລາວສິລິພຸດທະວາດຂອງເຮົາໃນຄ່ຳຄືນມື້ນີ້. ໂອເຄ ແລ້ວບັດນີ້ທາງວັດນີ້ ໂຕນີ້ນີ້ແມ່ນເຮືອນຄົວເກົ່າ ຫຼືວ່າເປັນເຮືອນຄົວໃໝ່? ເຮືອນຄົວໂຕນີ້ແມ່ນເປັນເຮືອນຄົວໃໝ່ ຫຼັງຈາກພວກທາງວັດພວກເຮົາໄດ້ຍົກຍ້າຍຫ້ອງນ້ຳອອກຈາກນີ້. ແຕ່ກີ້ເປັນຫ້ອງນ້ຳ. ໂອ້ ແຕ່ກີ້ເປັນຫ້ອງນ້ຳ. ເຈົ້າ ເປັນຫ້ອງນ້ຳ ແລ້ວຍ້າຍຫ້ອງນ້ຳອອກໄປຢູ່ນັ້ນແຫຼະ. ແລ້ວບັດນີ້ຫ້ອງນ້ຳເດຊັ້ນ? ຫ້ອງນ້ຳໄດ້ຍ້າຍໄປໃສ່ໂຕໃໝ່. ໂອ້ ຫ້ອງນ້ຳຢູ່ທາງນອກຫວາ? ເຈົ້າ ເຈົ້າ. ໂອ້ ເຈົ້າ ແຕ່ວ່າອັນນີ້ແມ່ນຫ້ອງຄົວກິນເນາະ ແລ້ວກໍຫ້ອງນ້ຳເພິ່ນໃຫ້ຄວາມສະດວກສະບາຍ ເພື່ອວ່າພໍ່ແມ່ພີ່ນ້ອງທີ່ເຂົ້າມາຮ່ວມໃນງານນີ້ກໍຊິໄດ້ອອກໄປທາງນອກເນາະ. ເຈົ້າ ອັນນີ້ແລ້ວກໍມີຫ້ອງຫຍັງແດ່ນີ້? ຫ້ອງຕໍ່ໄປນີ້ແມ່ນຫ້ອງຫຍັງທີ່ຄັນ? ຫ້ອງຕໍ່ໄປແມ່ນຫ້ອງອາຈານເພິ່ນສັນເຂົ້າ. ໂອ້ ອັນຂໍເຂົ້າໄປເບິ່ງໄດ້ບໍ່? ເຈົ້າ ເຊີນ. ຂໍເຊີນຕິດຕາມຄັນທະລີມາໄດ້ເນາະ. ຂໍເຊີນ. ອາຈານເພິ່ນສັນເຂົ້າ. ເພິ່ນສັນເຂົ້າ. ຫ້ອງອາຈານສັນເຂົ້າ. ໂອ້ ເພິ່ນ ແປວ່າເພິ່ນສັນຢູ່ໃນຫ້ອງນີ້ແມ່ນບໍ່? ເຈົ້າ. ແຕ່ກີ້ ອັນນີ້ ແຕ່ກີ້ແມ່ນເປັນເຮືອນຄົວ ເຮືອນຄົວເກົ່າ ບັດນີ້ເພິ່ນໄດ້ຍ້າຍເຮືອນຄົວໄປແລ້ວ ບັດນີ້ແລ້ວ ໂອ້ ມາແທນນີ້ແມ່ນບ່ອນອາຈານເພິ່ນສັນເຂົ້າ. ໂອ້ ເພາະວ່າເພິ່ນແບ່ງປັນກັນແມ່ນບໍ່? ແບ່ງປັນ ແບ່ງປັນກັນ ແລ້ວກໍ ເຈົ້າ ໂອ້ ຖ້າຫາກວ່າມີງານບຸນ ມີພະອາຈານມາຮ່ວມພິທີກຳຕ່າງໆ ກໍມາສັນຢູ່ນີ້ບໍ່? ເຈົ້າ ມາສັນຢູ່ບ່ອນນີ້ລະ. ແລ້ວບັດນີ້ສົມມຸດວ່າໃນຫ້ອງສັນເຂົ້ານີ້ ເພິ່ນເອົາທັງສັນອາຫານເຊົ້າ ແລ້ວກະສັນເພນ ແມ່ນບໍ່? ຂະໜາດ ເຈົ້າ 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 ໃຊ້ເປັນໂຕນັ້ນເລີຍ. ແລ້ວເພິ່ນມີເວລາເຊົ້າເພິ່ນກໍສັນຢູ່ນີ້ ສັນອາຫານເຊົ້າ ແລະອາຫານເພນ ສັນເພນກໍສັນຢູ່ບ່ອນນີ້ ບ່ອນຫ້ອງ. ແລ້ວບໍ່ໄດ້ເຮັດກິດຈະກຳຫຍັງແມ່ນບໍ່? ບໍ່ ບໍ່ໄດ້ເຮັດ ມີແຕ່ຫ້ອງອາຈານ ມີແຕ່ຫ້ອງອາຈານທີ່ເພິ່ນສັນເຂົ້າຢ່າງດຽວເນາະ. ອັນນີ້ແລ້ວກະ ອັນນີ້ກໍເພື່ອວ່າເປັນຄວາມສະດວກສະບາຍໃຫ້ແກ່ພະອາຈານທີ່ ເຈົ້າ ເພິ່ນໄດ້ເຂົ້າມາຮ່ວມພິທີກຳຕ່າງໆ ກໍຊິໄດ້ມີຄວາມສະດວກສະບາຍໃນການນັ່ງສັນເຂົ້າເນາະ ແລ້ວກໍທັງພະອາຈານທີ່ຢູ່ໃນວັດນີ້ກໍຊິໄດ້ມີຄວາມສະດວກສະບາຍໄປນຳກັນເນາະ. ເຈົ້າ ເຈົ້າ. ແລ້ວກໍທ່ານຜູ້ຊົມກໍຄົງຊິໄດ້ເຫັນຢູ່ໃນນີ້ແລ້ວວ່າ ທັງຄະນະກຳມະການພ້ອມດ້ວຍປະທານຜູ້ອຸປະຖຳວັດນີ້ ເພິ່ນໄດ້ເຮັດຫ້ອງນີ້ຂຶ້ນມາກໍເພື່ອຄວາມສະດວກສະບາຍເນາະ ຄືວ່າໃຫ້ຄວາມສະດວກສະບາຍແກ່ພະອາຈານທຸກໆອົງທີ່ໄດ້ເຂົ້າມາໃນວັດນີ້ ແລ້ວກໍຄັນທະລີກໍດີໃຈເນາະ ທີ່ທາງວັດລາວສິລິພຸດທະວາດແຫ່ງເມືອງດາລັດນີ້ ເພິ່ນໄດ້ມີການພັດທະນາໄປຢ່າງກວ້າງຂວາງເນາະ ຊຶ່ງແຕ່ລະປີທີ່ຄັນທະລີກັບທີມງານມານີ້ກໍມີຄວາມແຕກຕ່າງກັນ. ອັນນີ້ກໍຂໍສະແດງຄວາມດີໃຈນຳຍາຍປະທານ ຕ້ອງການທີ່ຢາກຈະອະທິບາຍບາງສິ່ງບາງຢ່າງເນາະ ກໍຂໍເຊີນຍາຍເນາະ. ແລະການສ້າງສາອັນນ່າ ຫ້ອງຄົວກິນ ແລະຫ້ອງສັນເຂົ້າຂອງພະອາຈານນີ້ ກໍໄດ້ເອົາໃຈໃສ່ເປັນພິເສດ. ພາຍໃນມີພະອາຈານສີວິໄລ ຜາສຸກ ເປັນຜູ້ນຳພາ, ພາຍນອກມີຊ່າງ ນາຍຊ່າງ ນາຍສຸວັນ ຄຳຕັນ ແລະຄະນະອາສາສະໝັກ ທີ່ໄດ້ອອກມາໃຫ້ຄວາມຊ່ວຍເຫຼືອ ແລະໃຫ້ການເອົາໃຈໃສ່ເປັນພິເສດ ແລະປູພື້ນປູຫຍັງນີ້ກໍແມ່ນອາຈານໃຫຍ່ຂອງເຮົາ ແລະກໍພ້ອມດ້ວຍອາສາສະໝັກ ທີ່ເອົາໃຈໃສ່ ແລະເຮັດໃຫ້ເຮືອນຄົວ ແລະຫ້ອງສັນເຂົ້ານີ້ມີຄວາມສວຍງາມ ແລະເຮັດໃຫ້ສຳເລັດໃນໄລຍະ 2-3 ເດືອນ ເຮັດແຕ່ວັນເສົາວັນອາທິດເທົ່ານັ້ນ. ໂອ້ ແປວ່າໃຊ້ເວລາກໍບໍ່ຍາວ ແລ້ວກໍບໍ່ສັ້ນເນາະ. ເຈົ້າ. ແລ້ວອັນນັ້ນ ບັດນີ້ບໍ່ໄດ້ຈ້າງນາຍຊ່າງເລີຍ? ແລ້ວກໍບໍ່ໄດ້ມີນາຍຊ່າງ ແລ້ວກໍບໍ່ນັ້ນ ມີແຕ່ນາຍຊ່າງອາສາສະໝັກຂອງວັດ ແລ້ວກໍບໍ່ໄດ້ຈ້າງນາຍຊ່າງຈາກນອກມາ ມີແຕ່ວ່າອາຈານໃຫຍ່ເປັນຜູ້ປູພື້ນ ເປັນຜູ້ອັນນັ້ນ ເປັນຜູ້ກັບຊ່າງອາສາສະໝັກ. ອັນນັ້ນ ອາຈານໃຫຍ່ນີ້ ອາຈານສີວິໄລ ອ້າຍໝາຍເຖິງພະອາຈານສີວິໄລ ຜາສຸກ ແມ່ນບໍ່? ເຈົ້າ. ເຈົ້າອະທິການວັດ. ເຈົ້າ. ແລ້ວຍາຍມີຫຍັງຢາກຈະເວົ້າໃຫ້ທ່ານຜູ້ຊົມໄດ້? ແລ້ວກໍໄດ້ມີເຈົ້າພາບ ແລະເຈົ້າສັດທາມາຮ່ວມສ້າງສະຫຼະກັນຜູ້ລະເລັກລະນ້ອຍ ແລ້ວກໍມີແນວຄິດ ແລະໄອເດຍ ຫຼືວ່າສະຫຼະຊັບສົມບັດຜູ້ລະເລັກລະນ້ອຍ ໄດ້ມາອອກກັນມາຊື້ດິນປູ ແລ້ວກໍມາຊື້ກະຈົກ ຊື້ໂປ່ງຢ້ຽມ ແລ້ວກໍຊື້ມາເຕີຣິໂອ ຫຼືວ່າເຄື່ອງອຸປະກອນຕ່າງໆທີ່ມາສ້າງນີ້ນະ ແລະກໍເງິນທຸກກີບທຸກສະຕາງທີ່ພໍ່ແມ່ພີ່ນ້ອງຊາວພຸດເຮົາໄດ້ບໍລິຈາກ ແລ້ວກໍໄດ້ມາເຮັດຢ່າງເອົາໃຈໃສ່ ແລ້ວກໍບໍ່ໃຫ້ຮົ່ວໄຫຼໄປໃສ ແລ້ວກໍອາຈານເປັນຜູ້ນຳພາ ແລ້ວກໍນາຍຊ່າງຜູ້ທີ່ຊຳນານຄື ນາຍສຸວັນເປັນນາຍຊ່າງພິທີສັງຂອນ ແລະກະນາຍສຸວັນ ແລະຄະນະຊ່າງອາສາສະໝັກ. ແລ້ວກໍເລື່ອງຟືນເລື່ອງໄຟເດ? ເລື່ອງຟືນເລື່ອງໄຟນີ້ກໍແມ່ນນາຍຊ່າງອາສາສະໝັກຂອງເຮົາ ຄືທ່ານຄຳຕັນ ແລະ ສຸວັນ ຄຳຕັນ ເພັດສະຫຼາດ ແລະ ສຸວັນ ຄຸນວິໄຊ. ໂອ້ ເປັນຜູ້ມາຊ່ອຍວັດເຮົາ ມາຊ່ອຍວັດ ວ່າຊັ້ນໄປ ເປັນ ອັນເພື່ອວ່າຊິໄດ້ໃຫ້ມັນສຳເລັດ. ເຈົ້າ ເຈົ້າ. ແປວ່າເງິນທີ່ພໍ່ແມ່ພີ່ນ້ອງຊາວພຸດລາວນີ້ ບໍ່ວ່າຈະເປັນຊາວພຸດລາວ ຊາວພຸດໄທ ແລ້ວກໍຊາວພຸດຂະເໝນເນາະ ເຈົ້າ ທີ່ເພິ່ນໄດ້ກິນທານມາ ບໍ່ໄດ້ເອົາໄປໃສທັງໝົດ ກະເອົາມາໄວ້ຢູ່ນີ້. ອັນນີ້ຄັນທະລີກໍດີໃຈເນາະ ທີ່ວ່າທັງປະທານ ຜູ້ອຸປະຖຳວັດນີ້ ເພິ່ນໄດ້ໃຫ້ໂອກາດແກ່ທີມງານໄດ້ເຂົ້າມາ ເພື່ອວ່າຊິໄດ້ມາເກັບກຳເອົາພາບຕ່າງໆ ທີ່ວ່າເຈົ້າສັດທາທັງຫຼາຍທີ່ເພິ່ນໄດ້ກິນທານມານີ້ ເງິນຄຳນີ້ບໍ່ໄດ້ຮົ່ວໄຫຼໄປໃສ ໄດ້ເອົາມາເຂົ້າມາທາງວັດ ດັ່ງທີ່ທ່ານໄດ້ເຫັນຢູ່ໃນປັດຈຸບັນນີ້. ອັນນີ້ຄັນທະລີກໍຕ້ອງຂໍສະແດງຄວາມດີໃຈນຳພີ່ນ້ອງຊາວພຸດທຸກໆທ່ານ ທີ່ໄດ້ມີໃຈໃສສັດທາ ມີຄວາມເຫຼື້ອມໃສໃນພະພຸດທະສາສະໜາ ແລະ ຮັກສາພະພຸດທະສາສະໜານີ້ໄວ້ ເພື່ອໃຫ້ລູກຫຼານທີ່ເກີດໃໝ່ໃຫຍ່ລຸນ ໄດ້ຮູ້ໄດ້ເຫັນວ່າ ພີ່ນ້ອງຊາວລາວເຮົາມີຈຸ້ມເຈື້ອ ມີເຊື້ອສາຍ ມີພະພຸດທະສາສະໜາເປັນຫຼັກອັນສຳຄັນ. ອັນນີ້ກໍຂໍໃຫ້ຍາອ້າຍປະທານນີ້ພາໄປເບິ່ງທັງສາລາໂຮງທຳເນາະ ເຈົ້າ ແມ່ນບໍ່? ເຈົ້າ ກໍຂໍເຊີນທ່ານຜູ້ຊົມທາງບ້ານຕິດຕາມພວກຂ້ານ້ອຍມາໄດ້ ກໍຂໍເຊີນ. ອັນນີ້ທ່ານຜູ້ຊົມ ອັນນີ້ກໍແມ່ນສາລາໂຮງທຳເນາະ ອ້າຍແມ່ນບໍ່? ເຈົ້າ ອັນທີ່ວ່າເພິ່ນໄດ້ໃຊ້ເປັນກິດຈະກຳຫຍັງແດ່ນີ້? ສາລາໂຮງທຳນີ້ແມ່ນໃຊ້ກິດຈະກຳທາງສາສະໜາ ເວລາເຮົາມີບຸນມີງານ ຫຼືວ່າມີການວັນສິນໃຫຍ່ ແລ້ວກໍມີຜູ້ເຖົ້າຜູ້ແກ່ ຫຼືວ່າຜູ້ອາວຸໂສໄດ້ມາປະຈຳສິນ ຫຼືວ່າບວດເປັນນາງຂາວ ເປັນອັນນັ້ນມາປະຈຳຢູ່ວັດນີ້. ໂອ້ ແລ້ວກໍ ແລ້ວບັດນີ້ອັນນັ້ນ ອັນນີ້ນີ້ເປັນປະກອບພິທີທາງສາສະໜາແມ່ນບໍ່ອ້າຍ? ເຈົ້າ ແລ້ວບັດນີ້ທາງນັ້ນແຖວນັ້ນເດຊັ້ນອ້າຍ? ທາງນັ້ນແມ່ນເປັນກອງບຸນ ກອງບຸນ ກອງບຸນ ແລ້ວກໍ ຄັນທະລີເບິ່ງນີ້ແມ່ນກອງອັດຖະ ກອງອັດຖະ ແມ່ນບໍ່? ກອງບຸນຄືກອງອັດຖະ. ຂໍຖາມອ້າຍໄດ້ວ່າກອງອັດຖະນີ້ ເວລາທີ່ວ່າອອກຕົນຍາດໂຍມໄດ້ມາໂມທະນາເລື່ອງກອງອັດຖະນີ້ ແລະ ແປວ່າສັດທານ້ຳໃຈທີ່ເພິ່ນໄດ້ໃຫ້ມາເປັນບຸນສິນກິນທານນີ້ ເພິ່ນໄດ້ເອົາເຂົ້າມາຮ່ວມໃສ່ໃນການສ້າງສາບໍ່? ເວົ້າເລື່ອງກອງອັດຖະນີ້ນະ ມີຍາດໂຍມທີ່ມາບູຊາເອົາອັນກອງອັດຖະນີ້ ແລ້ວກໍເງິນຄຳທີ່ໄດ້ມາຫັ້ນກໍກອງລະ 100 ແລ້ວກໍມີຕົ້ນກາລະພຶກມາສົມທົບອີກແຕ່ລະກອງຫັ້ນນະ. ໂດຍ ເງິນທຸກກີບທຸກສະຕາງກໍໄດ້ເຂົ້າມາລວມໃນອັນນັ້ນນະ ເງິນລາຍໄດ້ທີ່ວ່າ ລາຍໄດ້ທີ່ເຂົ້າມາສ້າງສາວັດວາອາຮາມ ເພື່ອເປັນເງິນສົມທົບ ສົມທົບໃນການສ້າງສາ ເຈົ້າ ພັດທະນາວັດນີ້ ເຈົ້າ ແມ່ນບໍ່ເນາະ? ແລ້ວກໍບຸນແຕ່ລະປີນີ້ ກອງອັດຖະຫຼາຍປານນີ້ ອັນພໍກັນບໍ່ ຫຼືວ່າຕ້ອງໄດ້ເຮັດເພີ່ມເຕີມ? ບາງປີ ບາງເທື່ອນະ ຄືບຸນປີໃໝ່ອັນນັ້ນລາວເຮົານະ ບາງເທື່ອກໍບໍ່ພໍ ໄດ້ເຮັດຕື່ມອີກ. ສຳລັບກອງອັດຖະນີ້ແມ່ນບໍ່? ໂອ້ ແລ້ວກໍຖ້າຫາກວ່າຄັນທະລີພ້ອມດ້ວຍທີມງານນີ້ ໄດ້ມີໂອກາດໄດ້ມາບຸນປີໃໝ່ເນາະ ຈະມາຈັບເອົາວ່າກອງອັດຖະນີ້ມີໜ້ອຍມີຫຼາຍປານໃດ ທີ່ວ່າທັງພໍ່ແມ່ພີ່ນ້ອງນີ້ໄດ້ອັນໂມທະນາ ແລ້ວກະໄດ້ເອົານ້ຳໃຈ ສິນນ້ຳໃຈອັນນັ້ນເປັນເຈົ້າສັດທານ້ຳໃຈເຂົ້າມາຊ່ວຍວັດວາອາຮາມເນາະ. ແລ້ວກະບັດນີ້ຄັນທະລີຢາກຮູ້ຈັກວ່າ ອັນທີ່ຢູ່ນີ້ແມ່ນພະປະທານບໍ່? ພະປະທານ ພະປະທານ ພະປະທານອົງໃຫຍ່ ອົງໃຫຍ່ ແປວ່າ ພະປະທານອົງນ້ອຍຄືອົງປູ່ທອງ ແລະ ພະປະທານອົງໃຫຍ່ຄືອົງທີ່ໄດ້ບໍລິຈາກຈາກປະເທດຝຣັ່ງເສດ ພວກເປັນເຈົ້າສັດທາ ນາມສະກຸນບູລົມ. ໂອ້ ບູລົມ ເພິ່ນໄດ້ ມາຈາກຝຣັ່ງເສດ. ໂອ້ ໄດ້ສົ່ງ. ອັນນີ້ຄັນທະລີກໍຍໍມືສາທຸນຳເນາະ. ສາທຸ. ບັດນີ້ຍາຍແຜນພາສະຫວັດນີ້ ຢາກຈະພາທີມງານນີ້ໄປເບິ່ງໃສແດ່ນີ້? ກະຂໍເຊີນຍາຍພາໄປເນາະ. ຂໍເຊີນໄປຊົມບ່ອນຫ້ອງຮັບແຂກອາຈານ. ເອົາ ກະຂໍເຊີນຕິດຕາມທີມງານມາໄດ້ ກໍຂໍເຊີນ. ທ່ານຜູ້ຊົມ ອັນນີ້ກໍມາເຖິງຫ້ອງຮັບແຂກຂອງພະອາຈານເພິ່ນເນາະ ເຈົ້າ ທີ່ວ່າເພິ່ນ ສຳລັບຫ້ອງຮັບແຂກນີ້ ອັນນີ້ຄັນທະລີອະທິບາຍໄປແລ້ວ ແຕ່ວ່າອັນນີ້ເປັນຄວາມຮູ້ສຶກຂອງຄັນທະລີຊື່ໆ ແຕ່ວ່າໃຫ້ທ່ານປະທານນີ້ເປັນຜູ້ເວົ້າຊະ ເພາະວ່າຄັນທະລີເວົ້າໄປຊື່ໆວ່າອັນນີ້ເພິ່ນໃຊ້ເປັນຫຍັງແດ່ເນາະ. ອັນກະໃຫ້ອະທິບາຍວ່າເພິ່ນໃຊ້ເປັນຫ້ອງຫຍັງ ອັນເຮັດຫຍັງນະ? ແລະ ຫ້ອງນີ້ເປັນຫ້ອງຮັບແຂກທີ່ວ່າມີພະ ລະນຸເຖລະ ໄດ້ເດີນທາງມາຈາກຕ່າງລັດ ຫຼື ຕ່າງວັດຕ່າງເມືອງ ກໍໄດ້ມາພັກເຊົາຢູ່ນີ້ ແລ້ວກໍມີບ່ອນທີ່ປະຊຸມຄະນະພະສົງຢູ່ໃນວັດນີ້ ແລ້ວກໍມີການເຮັດອຸໂປໂບ ເຮັດຫຍັງຢູ່ໃນອັນນັ້ນນະ ເພິ່ນກໍໄດ້ມາປະຊຸມຢູ່ທີ່ນີ້. ໂອ້ ເພິ່ນໄດ້ມາປະຊຸມອັນນັ້ນຢູ່ນີ້. ອັນນີ້ກໍເປັນຫ້ອງລະ ອັນສຳລັບຫ້ອງນີ້ນີ້ແມ່ນມີອັນຊາວພຸດເຮົາ ເພິ່ນໄດ້ມາເປັນຜູ້ເຈົ້າສັດທາບໍ ຄືວ່າທາງວັດໄດ້ເອົາເງິນສ່ວນລວມໄປນີ້ ອັນນີ້ຖາມຈີ້ຈໍ້ເລີຍ ເພາະວ່າທ່ານຜູ້ຊົມຕ້ອງການ. ບາງພາກສ່ວນກໍແມ່ນເອົາເງິນວັດ ບາງພາກສ່ວນ ຕົວຢ່າງກໍຄືພື້ນຟລໍນີ້ກໍແມ່ນມີທ່ານຄຳຫຼໍ່ເປັນເຈົ້າພາບເຈົ້າສັດທາ ເປັນຜູ້ນັ້ນ ແລ້ວຄືສະຫຼົງເປັນຫຍັງນີ້ກໍມີບາງ ເພິ່ນມາໂດເນເຊິນໃຫ້ອາຈານທາງວັດເຮົາ ມາເປັນຜູ້ເຈົ້າສັດທາ. ແລ້ວກະນອກຈາກນີ້ເນາະ ຄັນທະລີກະເຫັນ ອັນນີ້ກະແມ່ນເຄື່ອງທີ່ວ່າເພິ່ນຕ້ອງຮັດກາຍະບໍລິຫານ. ອັນນີ້ກະເປັນພາກສ່ວນໜຶ່ງທີ່ວ່າຊິໃຫ້ພະອາຈານຢູ່ໃນວັດເຮົານີ້ ເພິ່ນໄດ້ມີສ່ວນທີ່ວ່າມີການຮັດກາຍະບໍລິຫານ ເພາະວ່າເພິ່ນເຮັດວຽກງານໜັກກະຈິງຢູ່ ແຕ່ວ່າຮ່າງກາຍຂອງເພິ່ນກະຕ້ອງການມີການຮັດກາຍະບໍລິຫານນີ້. ອັນນີ້ກະເປັນວ່າສ່ວນ ທັງປະທານພ້ອມດ້ວຍຊາວພຸດລາວເຮົາ ພ້ອມດ້ວຍທັງຄະນະກຳມະການຢູ່ໃນວັດ ກະມີຫົວຄຶດຫົວຫາທີ່ຢາກຈະ ເຖິງແມ່ນພະອາຈານ ເພິ່ນເປັນພະອາຈານຢູ່ໃນວັດເນາະ ແຕ່ວ່າທຸກໆຄົນຕ້ອງໃຫ້ເພິ່ນຫັ້ນ ຢາກໃຫ້ເພິ່ນມີສຸຂະພາບທີ່ເຂັ້ມແຂງ ແລະ ແຂງແຮງ. ເຖິງແມ່ນເພິ່ນຈະເຮັດວຽກໜັກ ແຕ່ວ່າການຮັກສາສຸຂະພາບນີ້ກະມາຢູ່ໃນອັນດັບໜຶ່ງຂອງວັດລາວສິລິພຸດທະວາດແຫ່ງເມືອງດາລັດຢູ່ແລ້ວ ແມ່ນບໍ່? ເລື່ອງການເບິ່ງແຍງຂອງພະອາຈານທີ່ວ່າຢາກຈະໃຫ້ເພິ່ນນີ້ມີສຸຂະພາບສົມບູນເນາະ. ອັນນີ້ກະຕ້ອງຂໍຂອບໃຈນຳຍາອ້າຍແພນ. ແລ້ວກະຍັງຫຼາຍບ່ອນແມ່ນບໍ່ ທີ່ວ່າຊິໄປອັນນ່າເບິ່ງຢູ່ນີ້ ກະຍັງບ່ອນໃດແດ່? ໂອ້ ອັນນີ້ຢາກຂໍຖາມໜ້ອຍໜຶ່ງເນາະ ໃນການທີ່ວ່າເພິ່ນຈະໃຫ້ຄວາມສະດວກແກ່ແມ່ຂາວທີ່ເພິ່ນໄດ້ມາຈຳສິນພາວະນາໃນງານຕ່າງໆ ທີ່ວ່າເປັນງານສຳຄັນຂອງທາງພະພຸດທະສາສະໜານີ້ ເວລາເພິ່ນຈະໃຊ້ຫ້ອງນ້ຳ ຫຼືວ່າເພິ່ນຈະມີການອາບນ້ຳອາບຫຍັງນີ້ ອັນນີ້ທາງວັດໄດ້ຈັດຫາໄວ້ໃຫ້ບໍ່? ແລະ ໃນເມື່ອມີກິດຈະກຳດ້ານແມ່ຂາວເພິ່ນມາບວດເປັນແມ່ຂາວຢູ່ທີ່ວັດນີ້ລະ ແລະ ທາງວັດຂອງພວກເຮົາກໍໄດ້ຈັດໃຫ້ມີຫ້ອງພິເສດໃຫ້ເພິ່ນ ມີຫ້ອງອາບນ້ຳ ແລ້ວກໍຫ້ອງໂສມຜ້າໂດຍສະເພາະ ແລ້ວກໍຄັນວ່ານັ້ນກໍຂໍເຊີນ ຄັນທະລີກໍຢາກໄປເຫັນແລ້ວເນາະ ເພາະວ່າຄັນທະລີກໍຢາກຮູ້ຈັກເນາະ. ອັນນີ້ຄັນທະລີ ອັນນີ້ມີຄວາມຄິດນ້ອຍໆຂຶ້ນມາຊື່ໆ ຄິດພໍ້ກໍເລີຍສໍ້ທ່ານປະທານໄປຊື່ໆ. ທີ່ຈິງແລ້ວຄັນທະລີກໍບໍ່ຮູ້ວ່າເພິ່ນມີຫຼືບໍ່ເນາະ ຄັນທະລີກໍສໍ້ໄປຊື່ໆ ເພາະວ່າຄັນທະລີເປັນຄົນຢາກຮູ້ຢາກເຫັນຢູ່ແລ້ວ ກໍບໍ່ເປັນຫຍັງເນາະ. ອັນນີ້ເພິ່ນວ່າມີ ຄັນທະລີກໍຈະພາໄປເບິ່ງເນາະ. ພ້ອມດ້ວຍທ່ານປະທານ ກໍຂໍເຊີນທ່ານຜູ້ຊົມທາງບ້ານທຸກໆທ່ານໄປພົບເລີຍ ອັນຫ້ອງພິເສດໂຕນີ້ເນາະ ກໍຂໍເຊີນນຳທີມງານມາໄດ້. ແມ່ນຫ້ອງຫຍັງນີ້ອ້າຍ? ແຖວນີ້ແມ່ນເປັນຫ້ອງນອນຂອງພະອາຈານແຕ່ລະອົງ. ໂອ້ ອັນນີ້ແມ່ນຫ້ອງນອນຂອງພະອາຈານແຕ່ລະອົງເນາະ. ແລ້ວກໍມີຫ້ອງນ້ຳແຕ່ລະຫ້ອງ ສຳລັບພະອາຈານ. ພະອາຈານ. ໂອ້ ໃຊ້ຫ້ອງແຕ່ລະອົງ ໃຊ້ ແປວ່າໃຫ້ຄວາມສະດວກສະບາຍແກ່ເພິ່ນ ບໍ່ໄດ້ໄປໃຊ້ຮ່ວມກັບອັນນັ້ນ ອອກຕົນຍາດໂຍມ. ບໍ່. ໂອ້ ໃຊ້ແຕ່ຂອງເພິ່ນໂດຍສະເພາະ. ໂດຍ ໂອ້ ນີ້ຄັນທະລີຄິດວ່າແໜ້ນໜາຖາວອນນີ້. ແລະ ທ່ານຜູ້ຊົມຕິດຕາມຂ້ານ້ອຍຄັນທະລີ ພ້ອມດ້ວຍຍາຍແຜ່ນ ປະສະຫວັດ ປະທານຜູ້ອຸປະຖຳວັດວາເນາະ. ຄັນທະລີຈະພາອອກໄປເບິ່ງຫ້ອງພິເສດ ພິເສດຂອງແມ່ຂາວທີ່ເພິ່ນໄດ້ມາຈຳສິນຢູ່ໃນວັດນີ້ ເພື່ອວ່າເພິ່ນໃຫ້ຄວາມສະດວກ. ຄັນທະລີກໍຢາກເຫັນແລ້ວ. ໂອ້ ຍັງອີກຫ້ອງໜຶ່ງ ຄັນທະລີເຫັນລະ. ອັນນີ້ແມ່ນຫ້ອງຫຍັງ? ນີ້ກໍຫ້ອງນອນຄູບາອາຈານຄືກັນ. ຫ້ອງນອນຄູບາອາຈານ. ມີເຈັດຫ້ອງ. ໂອ້ ມີເຈັດຫ້ອງນຳກັນ. ແປດຫ້ອງ ເກົ້າຫ້ອງ ອີກພຸ້ນຫ້ອງ. ແຕ່ວ່າຍັງບໍ່ຮອດຫ້ອງທີ່ວ່າພິເສດທີ່ອ້າຍເວົ້າແມ່ນບໍ່ນີ້? ຍັງບໍ່ໄດ້ຮອດຫ້ອງນັ້ນແມ່ນຂອງທີ່ວ່າໄດ້. ໂອ້ ຄັນທະລີຄິດວ່າຮອດ ກໍບໍ່ເປັນຫຍັງ ຕິດຕາມຄັນທະລີມາໄດ້ ກໍຂໍເຊີນ. ຍາຍແຜ່ນ ອັນນີ້ແມ່ນຫ້ອງຫຍັງ? ອັນນີ້ຫ້ອງແມ່ນຫ້ອງໄວ້ເຄື່ອງ ເປັນເຄື່ອງດື່ມບໍ ເປັນເຈ້ຍເຊັດມືບໍ ເຈ້ຍ ຈອກ ບ່ວງ ເຄື່ອງ ເຄື່ອງໃຊ້ຕ່າງໆເນາະ ເຄື່ອງໃຊ້ຕ່າງໆຂອງເຮືອນຄົວຂອງວັດ ໂອ້ ເຄື່ອງໃຊ້ພາຍໃນເຮືອນຄົວວ່າຊັ້ນເຖາະ. ເພາະວ່າອັນນີ້ນີ້ ອັນນັ້ນແມ່ນທາງວັດເພິ່ນຊື້ມາບໍ ຄືແມ່ນສັດທາຈາກອັນ ອັນນີ້ພີ່ນ້ອງລາວທາງວັດຊື້ມາກໍແມ່ນ ທາງເທື່ອເຮົາກໍໄດ້ຊື້ຈາກອັນບໍລິສັດອັນ ໂຄສໂກ ໂຮແລນ ພວກອັນໃນຄັງເພິ່ນຊື້ມາ. ໂອ້ ແຕ່ວ່າລາງເທື່ອນ້ຳເຮົາບໍ່ທ່ວມບໍ່ທັນ ເຮົາກໍໄດ້ຊື້ມາ ລາງເທື່ອກໍຊື້ ລາງເທື່ອກໍບໍ່ໄດ້ຊື້. ທ່ານຜູ້ຊົມທາງບ້ານ ຄັນເວົ້າງ່າຍໆແລ້ວ ຍັງບໍ່ເຖິງຫ້ອງພິເສດທີ່ວ່າເພິ່ນໃຊ້ໃຫ້ເປັນຫ້ອງພິເສດແກ່ແມ່ຂາວທີ່ມາຈຳສິນຢູ່ໃນວັດນີ້ເນາະ. ຖ້າຫາກວ່າທ່ານຜູ້ຊົມທາງບ້ານຢາກຈະມາຈຳສິນໃນວັດນີ້ ຮັບຮອງວ່າມີຫ້ອງພິເສດໄວ້ໃຫ້ທ່ານ ໂດຍທີ່ວ່າບໍ່ຕ້ອງໄປປະປົນທາງນອກ ຫຼືວ່າໄປໃຊ້ອັນຫ້ອງບ່ອນອື່ນເນາະ. ອັນນີ້ເພິ່ນກໍມີຫ້ອງພິເສດ. ເອົາເປັນອັນວ່າຕິດຕາມພວກຂ້ານ້ອຍມາໄດ້ເນາະ ເພາະວ່າຍັງຈະໄປຫາຫ້ອງພິເສດນັ້ນອີກ ກໍຂໍເຊີນ. ທ່ານຜູ້ຊົມ ອັນນີ້ກໍຄົງຊິມາຮອດຫ້ອງພິເສດແລ້ວເນາະ ເພາະວ່າຂະນະນີ້ໄດ້ຍ່າງທົ່ວມານີ້ ແປວ່າເຫື່ອສັດອອກເລີຍ ເພາະວ່າທາງນີ້ກໍພໍສົມຄວນເນາະ ທີ່ວ່າເພິ່ນຈະມາສ້າງຫ້ອງນີ້ໄວ້. ແລ້ວກໍສຳລັບທີ່ທ່ານຜູ້ຊົມທາງບ້ານເຫັນນີ້ ກໍຍັງບໍ່ທັນໄດ້ແລ້ວເທື່ອ ອັນນີ້ນະ ເພິ່ນກໍເລີຍ ແຕ່ວ່າຢູ່ທາງແຖວທາງໃນໆພຸ້ນ ເພິ່ນຊິມີຫ້ອງພິເສດໄວ້ໃຫ້ແກ່ແມ່ຂາວທີ່ໄດ້ມາຈຳສິນຢູ່ນີ້ ກໍຂໍເຊີນຕິດຕາມມາໄດ້ເນາະ. ຂໍເຊີນຍາຍແພງ. ໂອ້ ອັນນີ້ກໍແມ່ນແທ້ງນ້ຳເນາະ ແທ້ງນ້ຳທີ່ວ່າເພິ່ນຊິ ໂອ້ ອັນນີ້ແມ່ນຫ້ອງອັນ ລ້າງມື ລ້າງມື. ອັນນີ້ສຳລັບເຮັດເປັນພິເສດໃຫ້ແກ່ແມ່ຂາວທີ່ວ່າເພິ່ນໄດ້ມາຈຳສິນຢູ່ໃນວັດນີ້ເນາະ. ກໍໜ້າຄິດໄດ້ວ່າປະທານຕ້ອງການຢາກມາຈຳສິນຢູ່ທີ່ວັດລາວສິລິພຸດທະບາດແຫ່ງເມືອງດາລາ ກໍຂໍເຊີນເນາະ ເພາະວ່າເບິ່ງແລ້ວ ຄັນທະລີຄິດວ່າຄວາມສະດວກສະບາຍນີ້ຫຼາຍເນາະ. ກໍຂໍເຊີນຕິດຕາມຄັນທະລີມາໄດ້ເນາະ. ອັນນີ້ແມ່ນຫ້ອງນ້ຳເນາະ ຫ້ອງນ້ຳ ຫ້ອງ ສ້ວມ ຫ້ອງສ້ວມ ຫ້ອງສ້ວມຖ່າຍ ອັນນີ້ເນາະ ແມ່ນບໍ່? ເພິ່ນກໍມີ ຂອງແມ່ຂາວ ເພິ່ນກໍມີຄວາມສະດວກສະບາຍໄວ້ໃຫ້ ແລະ ຊາວເວີ ມາ ອັນນີ້ກໍມີແມ່ນຫ້ອງ ອາບນ້ຳ ອາບນ້ຳເນາະ ທີ່ວ່າຍັງບໍ່ທັນໄດ້ ຍັງບໍ່ແລ້ວ ບໍ່ສຳເລັດ ຍັງບໍ່ໄດ້ສຳເລັດເທື່ອ ເພາະວ່າແມ່ນຫຍັງ ເພິ່ນກໍໄດ້ພາກັນພະຍາຍາມທີ່ວ່າຊິໃຫ້ສຳເລັດ ແລ້ວໄປ 99 ເປີເຊັນແລ້ວ ຍັງແຕ່ໃສ່ 99 ເປີເຊັນ ກໍຍັງ 10 ເປີເຊັນ ອົດໃຈໄວ້ ແຕ່ວ່າໃຊ້ໄດ້ຢູ່ ໃຊ້ໄດ້ ໃຊ້ໄດ້ທັງຫ້ອງ ໄດ້ໝົດແຫຼະ ຫ້ອງນ້ຳທີ່ວ່າອັນອາບນ້ຳ ໄດ້ໝົດ ໂອ້ ໄດ້ໝົດແລ້ວ ແຕ່ວ່າ 90 ເປີເຊັນເນາະ ຍັງບໍ່ໄດ້ໃສ່ເພດານ ໃສ່ເພດານແລ້ວຍັງບໍ່ໄດ້ທາສີ ໃສ່ແບບທີ່ວ່າປ້ອງກັນບໍ່ໃຫ້ນ້ຳຊຶມຫຍັງນະ ຍັງບໍ່ໄດ້ໃສ່ ເພິ່ນຊິໃສ່ໝົດ ແລ້ວກໍເຈາະກະປ໋ອງຢ້ຽມ ຍັງບໍ່ໄດ້ເຈາະ ໂອ້ ຍັງ ຟ້າວມັນບໍ່ແລ້ວນະ ເຮັດແບບທີ່ວ່າ emergency ແລ້ວບໍ່ທັນນັ້ນນະ ແປວ່າໄດ້ຄລີນອອກໝົດ ຍັງບໍ່ແລ້ວ ແຕ່ວ່າຊິແລ້ວທິດໜ້າທິດໃນແຫຼະ ຄັນວ່າບໍ່ນະ ຕ້ອງສຳເລັດ ບຸນປີໃໝ່ນີ້ກໍຄົງຊິໄດ້ເຫັນອີກເນາະ ແລ້ວໝົດແລ້ວມັນໄດ້ ໂອເຄ ບັດນີ້ຄັນທະລີຢາກໃຫ້ທ່ານປະທານແຜນນີ້ ພາໄປເບິ່ງບ່ອນໜຶ່ງທີ່ວ່າ ເລີ່ມຕົ້ນທີ່ວ່າຄັນທະລີໄດ້ເວົ້າກັບທ່ານປະທານແລ້ວວ່າມີຫ້ອງນ້ຳ ຫ້ອງນ້ຳ ຂອງຊາວພຸດລາວ ທີ່ວ່າເພິ່ນໄດ້ໄປສ້າງຢູ່ທາງນອກໄວ້ເນາະ ແລະນີ້ຄັນທະລີຢາກຈະຂໍຄວາມຊ່ວຍເຫຼືອ ພາໄປເບິ່ງຫ້ອງນ້ຳໂຕນີ້ ກໍຕ້ອງຂໍສືບເອົາ ເພາະວ່າຄັນທະລີບໍ່ຢາກເວົ້າດັງເນາະ ຈັກໜ້ອຍພີ່ນ້ອງຊາວພຸດທີ່ຢູ່ທາງນອກກໍຊິວ່າ ຕາຍ ທີມງານນີ້ຄືວ່າຢາກຮູ້ຢາກເຫັນຫຼາຍເດ້ ອັນກໍບໍ່ແມ່ນເນາະ ຄັນທະລີຢາກໃຫ້ທ່ານຜູ້ຊົມທາງບ້ານ ແລ້ວກໍຊາວພຸດທະບໍລິສັດທັງຫຼາຍທີ່ໄດ້ກິນໄດ້ທານມາ ມີຄວາມພູມໃຈ ວ່າເງິນທີ່ທ່ານໄດ້ມີໃຈໃສສັດທາໄດ້ກິນທານມານັ້ນ ບໍ່ໄດ້ໄປໃສທັງໝົດ ເຂົ້າມາຢູ່ສ່ວນທີ່ທ່ານໄດ້ເຫັນຜ່ານໆມານີ້ແຫຼະເນາະ. ກະຂໍເຊີນຕິດຕາມພວກຂ້ານ້ອຍອອກໄປທາງນອກໄດ້ເນາະ ກະຂໍເຊີນ. ເຈົ້າ ທ່ານພັດສະວັດ ອັນນີ້ແມ່ນບ່ອນ ຄັນທະລີເຫັນຄືກັນກັບເປັນບ່ອນໃສ່ບາດນີ້ ແມ່ນຫຍັງເນາະ? ຕັກບາດເທໂວ ຕັກບາດເທໂວ ອັນນັ້ນບ່ອນບາດເທໂວ ຄືມາຫຼາຍແທ້ອ້າຍ? ມີ 108 ໜ່ວຍ 108 ໜ່ວຍ. ແລ້ວບັດນີ້ວິທີການຕັກເດ້ ເພິ່ນມີຫຍັງແດ່ຄະ? ມີ 108 ໜ່ວຍ. ແລ້ວບັດນີ້ອັນນັ້ນ ການທີ່ເພິ່ນຕັກ ເພິ່ນເຮັດຈັ່ງໃດ? ອັນຄັນທະລີມາເຫັນຈອກ ເພິ່ນຈອກແບບ ເພິ່ນກໍນັບເປັນໜຶ່ງ ສອງ ສາມ ຕັກຈົນຮອບ ບັດນີ້ເພິ່ນກໍບູຊາເອົາເງິນນີ້ໃສ່ນີ້ ແລ້ວກໍ ໂອ້ ແປວ່າ ເພິ່ນບູຊາ ແປວ່າເພິ່ນເອົາ ໃສ່ 18 ດອນ ບໍ່ ກູໃສ່ໄປ ໃສ່ໄປໝົດນີ້ແຫຼະ ໃສ່ໄປໝົດ. ອັນນັ້ນຈອກໜຶ່ງເທົ່າໃດຄະ? ບູຊາ ອັນນັ້ນຈອກໜຶ່ງໄປມາແລ້ວແຕ່ຊິບູຊານີ້ລະ. ໂອ້ ຊັ້ນຄັນທະລີຊິໃສ່ໂລດຊັ້ນນະ. ອັນນີ້ກໍແມ່ນວ່າເອົາ ທ່ານຜູ້ຊົມກໍເອົາເງິນອັນໃສ່ນີ້ແລ້ວແຕ່ໃຈໃສ່ສັດທາເນາະ ທ່ານຊິໃຫ້ເທົ່າໃດກໍເປັນໃຈໃສ່ສັດທາ ເພາະວ່າເງິນທຸກສ່ວນທີ່ຢູ່ໃນນີ້ຕ້ອງເອົາມາສ້າງສາວັດ ລາວສີພຸດທະວາດຢູ່ແລ້ວເນາະ. ແລ້ວກະທາງກະມາກະບໍ່ຍາກເນາະ. ອັນໃສ່ຈັກອັນກໍໄດ້ ໃສ່ຫຍັງກໍໄດ້ ແມ່ນບໍ່ ກໍໄດ້ ໃສ່ນ້ຳທີ່ກໍໄດ້ ນ້ຳນີ້ກໍໄດ້ ອັນລະບາດ ອັນລະ ໄດ້ນ້ຳ 108 ບາດເທົ່ານັ້ນ. 108 ສະໜຸກກໍໄດ້ ສະໜຸກກໍໄດ້ ບາດຈະ 108 ລະປູນ. ເອົານີ້ ຄັນທາລີກໍຢາກໃຫ້ທ່ານຜູ້ຊົມທາງບ້ານເອົາບຸນນຳກັນເນາະ ກໍຂໍເຊີນ ທຳບຸນນຳກັນ ເອົາບຸນນຳກັນເນາະ. ອັນບາດເທໂວນີ້ອ້າຍ ເພິ່ນເຮັດທຸກເທື່ອແລ້ວບໍ່ທີ່ມີງານບຸນ? ມີແຕ່ບຸນອອກພັນສາ ມີແຕ່ບຸນອອກພັນສາແມ່ນບໍ່? ເຈົ້າ ເຮັດອັນນີ້ ບຸນອອກພັນສາ ຕ້ອງຢູ່ວັດນີ້ນະ ວັດອື່ນຢູ່ ແຕ່ບຸນນີ້ມີແຕ່ບຸນອອກພັນສາ ອອກພັນສາ ແລ້ວມີແຕ່ບຸນອອກພັນສາ. ຖ້າຫາກວ່າທ່ານຜູ້ຊົມທາງບ້ານຕ້ອງການຢາກຈະມາໃສ່ບາດເທໂວ 108 ນີ້ ກໍມາໃນງານບຸນອອກພັນສາ ຊຶ່ງຄຳທະລີກໍຄິດວ່າການໃສ່ບາດນີ້ກໍຄົງຈະພາໃຫ້ມີຈິດໃຈເຫຼື້ອມໃສໃນທາງພຸດທະສາສະໜາເຮົາ ມັນກໍໄດ້ບຸນໄປນຳເນາະ. ແມ່ນລະ ມີອາຍຸຍືນຍາວຕັ້ງ 108 ອັນນີ້ຄຳທະລີກໍຢາກໄດ້ຢູ່ ເພາະວ່າຄຳທະລີຕ້ອງການຢາກຈະເຫັນໂລກນີ້ກວ້າງໄປອີກຍາວ. ພໍ່ແມ່ພີ່ນ້ອງເນາະ ທີ່ຍັງບໍ່ໄດ້ເຄີຍໃສ່ບາດເທໂວ 108 ນີ້ກໍຂໍເຊີນໃຫ້ມາຮ່ວມເນາະ ຊຶ່ງວັດລາວສີພຸດທະວາດແຫ່ງເມືອງດາລາ ເພິ່ນກໍໄດ້ມາເຮັດໃຫ້ພໍ່ແມ່ພີ່ນ້ອງນີ້ໄດ້ມາໃສ່ບາດນີ້ ອັນນີ້ກໍເປັນ ອັນຢູ່ບ້ານເຮົາມີບໍ່ນີ້ອ້າຍ? ຢູ່ບ້ານເຮົາກໍມີ ລາງວັດກໍເຮັດຄືກັນຢູ່ບ້ານ ລາງວັດເພິ່ນກໍມີແມ່ນບໍ່? ມີ ເຮົາມີ ມັນຊິຢູ່ບ້ານເຮົາກໍມີ. ອໍ ແລ້ວກໍແປວ່າອັນນັ້ນນະ ອັນທາງບ້ານເຮົາກໍມີແບບຈັ່ງຊີ້ ເພິ່ນກໍຈຶ່ງໄດ້ນຳມາໃສ່ເນາະ ເພິ່ນເອີ້ນວ່າຕັກບາດເທໂວ 108. ທ່ານຜູ້ຊົມ ນີ້ຄັນທະລີພ້ອມດ້ວຍປະທານແຜນປາສະຫວັດ ກະກຳລັງພາກັນຍ່າງອອກມາທາງແຖວນອກ. ອັນນີ້ກໍແມ່ນທາງແຖວນອກຂອງບໍລິເວນວັດຊັ້ນດຽວກັນເນາະ. ອັນນັ້ນມີຈັກເອເກີກໍອ້າຍ? 31 ເອເກີ. 37 ເອເກີ. ອັນນັ້ນ ແລ້ວກໍທາງແຖວນັ້ນກໍແມ່ນຫ້ອງນ້ຳເນາະ ກໍໃຫ້ທ່ານຜູ້ຊົມທາງບ້ານ. ໂອ້ ອັນນີ້ແມ່ນບໍລິເວນວັດ ວ່າຊັ້ນເອົາໄປ. ແລ້ວກໍ ເອົາ ທ່ານຜູ້ຊົມ ຂໍໃຫ້ນຳຄັນທະລີມາ ກໍຂໍເຊີນທ່ານຜູ້ຊົມ. ອັນນີ້ຄັນທະລີພ້ອມດ້ວຍປະທານແຜນປາສະຫວັດນີ້ ກໍໄດ້ມາຮອດໜ້າຫ້ອງນ້ຳ ຊຶ່ງທາງວັດເພິ່ນໄດ້ຈັດຫາໄວ້ໃຫ້ແກ່ພີ່ນ້ອງລາວຊາວພຸດ ທີ່ໄດ້ເຂົ້າມາຮ່ວມໃນງານບຸນສິນກິນທານນີ້ ໄດ້ມີຄວາມສະດວກສະບາຍໃນການທີ່ຢາກຈະມາໃຊ້ຫ້ອງນ້ຳ ແລ້ວເພິ່ນໄດ້ເອົາມາຕັ້ງໄວ້ທາງຂ້າງນອກ ຊຶ່ງທາງຂ້າງໃນຫັ້ນແມ່ນຂອງອັນພະອາຈານ ແລ້ວກະຂອງແມ່ຂາວເນາະ. ອັນນີ້ກະຂໍເຊີນທ່ານຜູ້ຊົມທາງບ້ານນີ້ຕິດຕາມພວກເຮົາມາໄດ້ເນາະ. ແລ້ວອັນນີ້ກ່ອນທີ່ຈະໄປ ຄັນທະລີຢາກຈະໃຫ້ຍາຍແຜ່ນນີ້ເວົ້າວ່າ ອັນນີ້ນີ້ມີເຈົ້າສັດທາ ແມ່ນຜູ້ໃດເປັນເຈົ້າສັດທາທີ່ຈະສ້າງຫ້ອງນ້ຳໃຫ້? ແລະ ຫ້ອງນ້ຳໃຫຍ່ນີ້ ເຈົ້າສັດທາແມ່ນ ດຣ. ວິກ ລິນນະວົງ ລູກຊາຍຂອງຍາລຸງ ວົງມາ ລິນນະວົງ. ຂໍໂທດເນາະ ອັນຍາລຸງ ວົງມາ ລິນນະວົງ ລິນນະວົງ ເປັນປະທານ. ເພິ່ນເຄີຍເປັນປະທານແມ່ນບໍ່? ຖ້າຄັນທະລີພ້ອມດ້ວຍທີມງານທີ່ຈື່ໄດ້ກໍຄົງຈະໄດ້ມາຕອນທີ່ເພິ່ນໄດ້ເປັນປະທານຄືກັນເນາະ. ອັນຄັນທະລີຈະພະຍາຍາມເອົາພາບຂອງເພິ່ນອອກມາໃຫ້ທ່ານຜູ້ຊົມທາງບ້ານໄດ້ເບິ່ງວ່າ ປະທານຜູ້ນີ້ນີ້ເພິ່ນມີໜ້າຕາຈັ່ງໃດເນາະ. ອັນນີ້ກ່ອນອື່ນຄັນທະລີຈະພາເຂົ້າໄປກ່ອນເນາະ ເພາະວ່າອັນຢາກຈະໃຫ້ທ່ານຜູ້ຊົມທາງບ້ານໄດ້ເຫັນເນາະ. ກໍຂໍເຊີນຕິດຕາມ ເຈົ້າ ຂໍເຊີນ ທາງບ້ານ ຂໍເຊີນດ້ວຍທ່ານຜູ້ຊົມ ຄັນທະລີພ້ອມດ້ວຍຍາຍແຜ່ນປາສະຫວັດນີ້ໄດ້ເຂົ້າມາແລ້ວ. ອັນນີ້ກໍແມ່ນຫ້ອງນ້ຳເນາະ ອັນນີ້ແມ່ນຂອງທາງເບື້ອງນີ້ຂອງຜູ້ຊາຍ ເພິ່ນມີແປວ່າເຄື່ອງໝາຍໄວ້ວ່າເປັນຂອງຜູ້ຊາຍ. ອັນນີ້ແລ້ວກໍມີຫ້ອງນ້ຳ ຊຶ່ງທາງເບື້ອງນີ້ກໍແມ່ນຂອງຫ້ອງນ້ຳຂອງຜູ້ຍິງເນາະ ແລ້ວກໍຂອງຫ້ອງນ້ຳຂອງຜູ້ຍິງ ຊຶ່ງເພິ່ນໄດ້ຈັດໃຫ້ເປັນຄົນລະເບື້ອງເລີຍ ແປວ່າທ່ານກໍມີຄວາມສະດວກສະບາຍ ວ່າທ່ານອອກຈາກສາລາຫ້ອງນ້ຳມາ ກໍຍ່າງເຂົ້າມານີ້ກໍ ຖ້າທ່ານເປັນຜູ້ຊາຍກໍເຂົ້າມາເບື້ອງນີ້ ທ່ານເປັນຜູ້ຍິງກໍເຂົ້າມາເບື້ອງນີ້ເນາະ. ໃນຂະນະທີ່ກໍດີໃຈທີ່ວ່າທາງວັດເພິ່ນໄດ້ໃຫ້ຄວາມສະດວກສະບາຍໃຫ້ແກ່ຊາວພຸດຂອງເຮົາ ຊຶ່ງໄດ້ເຂົ້າມາຮ່ວມກິດຈະກຳຕ່າງໆໃນວັດນີ້ ບໍ່ແມ່ນວ່າຈະໃຫ້ແຕ່ພີ່ນ້ອງລາວຊາວພຸດເຮົານີ້ ເຂົ້າມາຮ່ວມບຸນສິນກິນທານເທົ່ານັ້ນ ເພິ່ນຍັງໃຫ້ຄວາມສະດວກສະບາຍ ແຕ່ວ່າເປັນການໃຫ້ຄືນວ່າຊັ້ນເນາະ ເພື່ອເປັນການໃຫ້ຄວາມສະດວກສະບາຍໃຫ້ກັນເລີຍ. ອັນນີ້ຄັນທະລີຈະພາທ່ານຜູ້ຊົມ ແຕ່ວ່າຄັນທະລີບໍ່ຮູ້ຈັກວ່າມີຄົນຢູ່ບໍ່. ນອກໂຕເບິ່ງ ນອກເບິ່ງເນາະ ເອົາຫ້ອງຜູ້ຍິງກ່ອນເນາະ ເພາະວ່າຄັນທະລີເປັນຜູ້ຍິງ ຂໍຫ້ອງຜູ້ຍິງຊະກ່ອນ. ເອົາ ກໍຂໍເຊີນເນາະ. ທ່ານຜູ້ຊົມ, ຄັນທະລີພ້ອມດ້ວຍທ່ານປະທານແຜ່ນ ປະສະວັດ ປະທານຜູ້ອຸປະຖຳວັດລາວສິລິພຸດທະວາດແຫ່ງເມືອງດາລັສ ເທັກຊັສ ກໍໄດ້ເຂົ້າມາຢູ່ໃນຫ້ອງນ້ຳເນາະ. ເປັນຫຍັງຄັນທະລີຈຶ່ງເຂົ້າມາຢູ່ໃນຫ້ອງນ້ຳ? ກໍເພື່ອຢາກຈະໃຫ້ທ່ານຜູ້ຊົມທາງບ້ານໄດ້ເຫັນວ່າ ຄວາມສະດວກສະບາຍທີ່ທ່ານໄດ້ມາໃນວັດນີ້ນີ້ ຈະໄດ້ຮັບຫຍັງແດ່ເນາະ. ກໍສິ່ງທີ່ສຳຄັນທີ່ສຸດໃນຊີວິດຂອງມະນຸດເຮົາ ຄວາມສະດວກສະບາຍກໍຄືມີຫ້ອງນ້ຳໃຫ້ໄວ້ຮັບໃຊ້ເນາະ. ນີ້ຄັນທະລີກໍດີໃຈນຳທາງວັດທີ່ເພິ່ນໄດ້ສ້າງສາຫ້ອງນ້ຳ ມີໄວ້ໃຫ້ທ່ານຜູ້ຊົມທາງບ້ານ ແລ້ວກະພໍ່ແມ່ພີ່ນ້ອງຊາວລາວຊາວພຸດເຮົາທີ່ໄດ້ເຂົ້າມາຮ່ວມກິດຈະກຳຕ່າງໆ ໄດ້ມີການໃຊ້ຫ້ອງນ້ຳນີ້ເນາະ ກໍເພື່ອຄວາມສະດວກສະບາຍຫັ້ນລະເນາະ. ມີຫ້ອງນ້ຳ ອັນນີ້ກໍແມ່ນ 10 ຫ້ອງແມ່ນບໍ່? ແລ້ວມັນມີຫ້ອງນ້ຳເດ? ຫ້ອງອາບນ້ຳ. ໂອ້ ຫ້ອງນ້ຳເປັນຫ້ອງ ຫ້ອງທີ່ທ່ານກຳລັງເຫັນຢູ່ນັ້ນກໍແມ່ນຫ້ອງອາບນ້ຳເນາະ ຊຶ່ງເພິ່ນໄດ້ໃຊ້ໄວ້. ອັນນີ້ນອກຈາກວ່າທ່ານຈະມາໃນງານບຸນນີ້ແລ້ວເນາະ ບາງທ່ານກໍໄດ້ມາພັກຢູ່ວັດ. ສຳລັບພີ່ນ້ອງລາວຊາວພຸດບໍ່ນີ້ ຄືພວກແມ່ຄ້າແມ່ຂາຍທີ່ເພິ່ນໄດ້ເຂົ້າມາຮ່ວມນີ້ ເຂົ້າມາຈາກຕ່າງລັດເນາະ ກໍເພິ່ນກໍໄດ້ໃຫ້ຄວາມສະດວກສະບາຍ. ນອກຈາກຈະມີຫ້ອງນ້ຳແລ້ວ ກໍຍັງມີຫ້ອງອາບນ້ຳໄວ້ໃຫ້ແກ່ພໍ່ແມ່ພີ່ນ້ອງເຮົາໄດ້ມາໃຊ້ບໍລິການອາບນ້ຳ ທຳຄວາມສະອາດເນາະ. ອັນນີ້ກໍດີໃຈນຳເພິ່ນເນາະ ທີ່ເພິ່ນໄດ້ມີຫົວຄິດຫົວຫາທີ່ຈະສ້າງນີ້ ເພື່ອວ່າຈະໄດ້ໃຫ້ຄວາມສະດວກສະບາຍແກ່ພໍ່ແມ່ພີ່ນ້ອງເນາະ. ອັນນີ້ເປັນພຽງແຕ່ຫ້ອງຜູ້ຍິງເດ້ເນາະ ແມ່ນບໍ່ລະ? ອັນນີ້ຄັນທະລີຈະພາໄປເບິ່ງຫ້ອງຜູ້ຊາຍອີກ ກໍຕ້ອງໃຫ້ຍ້າຍແຜ່ນໄປພຸ້ນເນາະ ປະຕູລະ ເພາະວ່າຄັນທະລີບໍ່ກ້າແລ້ວ. ກໍຂໍເຊີນຕິດຕາມຄົນໃດມາໄດ້ ກໍຂໍເຊີນ. ສຳລັບຫ້ອງນ້ຳຜູ້ຊາຍນີ້ ທາງແຜ່ນປະສະວັດພ້ອມດ້ວຍຄັນທະລີເຂົ້າໄປບໍ່ໄດ້ ເພາະວ່າຍັງມີຄົນໃຊ້ຢູ່ເນາະ. ຄັນທະລີກໍເລີຍຢາກຈະໃຫ້ທ່ານຜູ້ຊົມທາງບ້ານໄດ້ເບິ່ງທາງນອກສາກ່ອນເນາະ ເພາະວ່າຕ້ອງການຢາກຈະໃຫ້ທ່ານຜູ້ຊົມທາງບ້ານນີ້ໄດ້ຮູ້ວ່າ ທາງວັດນີ້ເພິ່ນໄດ້ມີຫ້ອງນ້ຳຜູ້ຍິງ ແລະ ກໍຫ້ອງນ້ຳຜູ້ຊາຍໄວ້ໃຫ້ພໍ່ແມ່ພີ່ນ້ອງເພື່ອຄວາມສະດວກສະບາຍເນາະ. ອັນນີ້ຄັນທະລີກໍເລີຍໄດ້ເຂົ້າໄປໄດ້ແຕ່ຫ້ອງນ້ຳຜູ້ຍິງເນາະ ເພາະວ່າຄັນທະລີຄິດວ່າຈວນເວລາທີ່ພະອາຈານເພິ່ນຈະສູດປະລິດຕະມຸງຄຸນແລ້ວ ຄັນທະລີກໍຕ້ອງຮີບໆຟ້າວໆແດ່ເນາະ. ເພາະວ່າອັນນີ້ກໍຕ້ອງຂໍຂອບໃຈນຳຍາຍແຜ່ນປະສະວັດຫຼາຍໆ ທີ່ໄດ້ໃຫ້ຄວາມສະດວກສະບາຍແກ່ທີມງານ ໄດ້ມາເກັບກຳເອົາການພັດທະນາສ້າງສາວັດວາອາຮາມນີ້ມາຝາກໃຫ້ແກ່ພໍ່ແມ່ພີ່ນ້ອງ ແລ້ວກໍໄດ້ໃຫ້ພໍ່ແມ່ພີ່ນ້ອງທີ່ໄດ້ເປັນເຈົ້າໃຈສັດທາທັງຫຼາຍ ໄດ້ມີກຳລັງໃຈທີ່ຈະມາທຳບຸນສິນກິນທານຢູ່ໃນວັດນີ້ອີກເນາະ. ກໍຕ້ອງຂໍຂອບໃຈນຳຍາຍປະສະວັດຫຼາຍໆ ຂໍຂອບໃຈເນາະ. ແລ້ວກໍຢາກໃຫ້ຍາຍປະສະວັດມີຫຍັງຈະຝາກໃຫ້ແກ່ພໍ່ແມ່ພີ່ນ້ອງ. ຂ້ານ້ອຍໃນນາມປະທານອຸປະຖຳວັດລາວ ແລະ ຂໍຝາກໄປເຖິງພໍ່ແມ່ພີ່ນ້ອງທີ່ໄດ້ຊົມ ຫຼື ເບິ່ງທີວີ ຮູບ ໄອເດຍ ທີ່ໄດ້ນຳທຶນມາຈາກຮິວສຕັນ ມານຳເອົາຂ່າວບຸນພະວໍລະນາອອກພັນສາທີ່ວັດລາວສິລິພຸດທະວາດໃນຄ່ຳຄືນມື້ນີ້ ແລະ ຂ້ານ້ອຍພ້ອມດ້ວຍຄະນະກຳມະການ ແລະ ພ້ອມດ້ວຍກຳມະການທຸກໆຄົນ ຂໍຂອບໃຈນຳຄະນະທີມງານທີ່ໄດ້ສະຫຼະເວລາມາໃຫ້ຖ່າຍພາບຢູ່ໃນງານຄ່ຳຄືນມື້ນີ້. ໂອ້ ຂ້ານ້ອຍໃນນາມປະທານ ຂໍຂອບໃຈ. ເຈົ້າ. ຄືມື້ນີ້ຂ້ານ້ອຍຄັນທະລີ ຈັນນະວົງ ພ້ອມດ້ວຍທີມງານ Good Idea TV Texas ໄດ້ມາຮ່ວມໃນງານບຸນປະວໍລະນາອອກພັນສາ ແລະ ໃນໂອກາດດຽວກັນນີ້ ທີມງານກໍໄດ້ມີໂອກາດໄດ້ມາພົບກັບເຈົ້າສັດທາໃຫຍ່ ຊຶ່ງເພິ່ນເປັນລູກຊາຍຂອງອະດີດປະທານຜູ້ອຸປະຖຳວັດ ຄືທ່ານ ວົງມາ ລີນາວົງ ແລະ ສຳລັບທ່ານຜູ້ນີ້ທີ່ມີໃຈໃສສັດທານີ້ ຄັນທະລີກໍຈະຂໍບອກຊື່ສຽງໄປກ່ອນວ່າແມ່ນ ດຣ. ລີນາວົງ ພ້ອມດ້ວຍພັນລະຍາຂອງເພິ່ນຄືຍານາງແພ້ມ ຊຶ່ງເພິ່ນມີໃຈໃສສັດທາໃນທາງເລື່ອງພຸດທະສາສະໜາ ຊຶ່ງເພິ່ນຢາກຈະຮັກສາໄວ້ເພື່ອວ່າລູກຫຼານທີ່ເຂົ້າມາໃນວັດ ຊຶ່ງເກີດໃໝ່ໃຫຍ່ລຸນສາມນີ້ ໄດ້ຮູ້ໄດ້ເຫັນວ່າທາງເລື່ອງພະພຸດທະສາສະໜາ ທ່ານຈະໄປຕົກຢູ່ໃສ, ແຕ່ທາງຊາວລາວເຮົາຍັງມີນ້ຳໃຈທີ່ຢາກຈະໃຫ້ທາງພະພຸດທະສາສະໜານີ້ໄດ້ມີໄວ້ໃຫ້ແກ່ລູກຫຼານທີ່ເກີດໃໝ່ໃຫຍ່ລຸນ. ກໍຂໍເຊີນໄປພົບກັບທ່ານ ວົງມາ ລີນາວົງ ພ້ອມດ້ວຍ ດຣ. ລິກ ແລະ ຍານາງແພ້ມ ລີນາວົງເນາະ. ກໍຂໍເຊີນຕິດຕາມຂ້ານ້ອຍຄັນທະລີມາໄດ້ ກໍຂໍເຊີນ. ສະບາຍດີເນາະ. ສະບາຍດີນ້ອງແພ້ມ. ສະບາຍດີຍາລຸງ. ອັນນີ້ແມ່ນລູກຊາຍຂອງຍາລຸງແມ່ນບໍ່? ແມ່ນແລ້ວ. ທີ່ຂ້ານ້ອຍໄດ້ຍິນມາວ່າ ດຣ. ລິກ ລີນາວົງ ແລະ ອັນນີ້ແມ່ນລູກສະໃພ້ເນາະ ລູກສະໃພ້ ອັນຍານາງແພມ. ໂອ້ ອັນນີ້ແມ່ນລູກຊາຍຂອງເພິ່ນເນາະ ອັນ ຂໍໂທດທີ ແລ້ວກະອັນນັ້ນແມ່ນຍາລຸງວົງມາ ລີນາວົງ ຊຶ່ງເພິ່ນເຄີຍເປັນອະດີດປະທານຜູ້ອຸປະຖຳວັດສອງສະໄໝຊ້ອນເນາະ ເນາະ. ແມ່ນ. ແລ້ວກະຢາກຂໍຖາມດຣ. ລິກແດ່ເນາະ ມີຄວາມຮູ້ສຶກຈັ່ງໃດທີ່ໄດ້ມາສ້າງຫ້ອງນ້ຳໃຫ້ແກ່ວັດ? ແຕ່ຣິກຍັງນ້ອຍ ພໍ່ກັບແມ່ເພິ່ນພາໄປວັດ ແລ້ວຣິກກໍໄປວັດນຳເພິ່ນ ແລ້ວກໍມີຄວາມຮູ້ສຶກວ່າ ຄົນລາວ ແບບວັດນີ້ແມ່ນບ່ອນເຮົາມາໄຫວ້ພະ ແລະ ກໍແມ່ນບ່ອນຄົນລາວມາສາມັກຄີກັນອີກ ມາຮຽນເລື່ອງ ບໍ່ແມ່ນເລື່ອງແຕ່ສາສະໜາ ມາຮຽນເລື່ອງປະເພນີລາວເຮົາ. ແມ່ນລະ ບ່ອນ ແລ້ວກໍຄວາມຮັກແພງກັນ ຄວາມຮັກແພງກັນ ມັນແມ່ນຢູ່ບ່ອນວັດ ແລະ ຣິກຄິດວ່າ ແບບຣິກ ມື້ໃດຣິກໄດ້ມີ like ມີຖືກຕອນວ່າຣິກຊິເຮັດໄດ້ແບບທານອັນໜຶ່ງອັນໃດ ຣິກເລີຍຄິດວ່າມາທານອັນຫ້ອງນ້ຳໃຫ້ວັດ ເພາະວ່າເບິດທຸກຄົນຕ້ອງໄດ້ໃຊ້ຫ້ອງນ້ຳ you know ໃຫ້ມັນມີຄວາມສະອາດ ແລ້ວເຮົາກໍຢາກໃຫ້ມັນງາມ ແບບຄົນອື່ນ ຊາດອື່ນມາເຫັນ ເຂົາເຈົ້າກໍຮູ້ວ່າ ໂອ້ ຄົນລາວເຂົາເຈົ້າກໍມີຄວາມສາມັກຄີກັນ ມີຄວາມຢາກໃຫ້ມັນມີຄວາມງາມ ໃຫ້ມັນມີບ່ອນຄົນມາເບິ່ງ ເຂົາເຈົ້າເຫັນ ແລ້ວກໍວ່າຄົນລາວນີ້ກໍມີເປັນຜູ້ໜຶ່ງຢູ່ໃນປະເທດອາເມລິກາ ເຂົາເຈົ້າກໍເຮັດໄດ້ ຕ້ອມຮ່ວມກັນໄດ້. ແມ່ນລະ ອັນນີ້ ອັນ ດຣ. ລິກນີ້ສ້າງຄົນດຽວ ຫຼືວ່າມີຍາດຕິພີ່ນ້ອງບໍນີ້ມາຮ່ວມນຳບໍ? ບໍ່ ອັນນີ້ຣິກຄິດວ່າຣິກຢາກເຮັດເອງ ເພາະຣິກກໍບໍ່ເຄີຍໄດ້ທານແບບຂອງ ໃຫຍ່ໆ ແບບ ໃຫຍ່ໆ ແບບນີ້ຈັກເທື່ອ ແລ້ວຣິກກໍວ່າ ໂອ້ ວັດເຮົາກໍ ມັນກໍວັດໃຫຍ່ ຄົນກໍມາຫຼາຍ ແລ້ວຣິກເລີຍຄິດວ່າເຮົາຕ້ອງໄດ້ເຮັດ ຣິກຢາກສ້າງໃຫ້ ບໍ່ແມ່ນໃຫ້ຣິກຜູ້ດຽວ ແຕ່ໃຫ້ສະມາຄົມ ສ່ວນລວມເນາະ ສ່ວນລວມ ໃຊ່ ທຸກຄົນ ສ່ວນລວມນີ້ໄວ້ໄດ້ໃຊ້ນຳກັນເນາະ. ແມ່ນ ເພາະວ່າສິ່ງສຳຄັນສ່ວນຫຼາຍໃນການທີ່ວ່າມາວັດນີ້ເນາະ ກະສິ່ງທີ່ສຳຄັນທີ່ສຸດ ອັນນີ້ສຳລັບເອື້ອຍເອງກະຂໍບອກວ່າເປັນຫ້ອງນ້ຳ ເພາະວ່າເຮົາກະມານີ້ ເຮົາກໍຕ້ອງໄດ້ໃຊ້ຫ້ອງນ້ຳ. ອັນນີ້ ແມ່ນ ເອື້ອຍກໍດີໃຈນຳທີ່ດຣ. ລິກໄດ້ມີຫົວຄິດຫົວຫາທີ່ຢາກຈະສ້າງຫ້ອງນ້ຳອັນນີ້ຂຶ້ນມາ. ສ່ວນຫຼາຍຄົນຈະບໍ່ຄິດເຖິງບ່ອນນີ້ ຈະຄິດຕັ້ງແຕ່ວ່າບ່ອນອັນທີ່ວ່າ ສ່ວນຫຼາຍຄົນມີແຕ່ຢາກທານແບບຜ້າບໍ ແບບຄວາມງາມ ແຕ່ວ່າລົມກັບອາຈານແລ້ວເພິ່ນວ່າ ຄັນສ້າງອັນໂຕນີ້ໄດ້ນີ້ ເພິ່ນວ່າດີ ຄັນ ແມ່ນ ອັນຣິກເຮັດໄດ້ເລີຍ ຣິກ ເພາະວ່າ ກັບຄອບຄົວເລີຍຄິດວ່າ ໂອເຄ ອັນເອື້ອຍກໍໄດ້ໂຊໄປແລ້ວເນາະ ຫ້ອງນ້ຳ ຊຶ່ງປະທານແຜນປະສະຫວັດເພິ່ນກໍໄດ້ໂຊໄປແລ້ວ ພານຳທ່ຽວ ແລ້ວອັນນີ້ ອັນກໍຢາກໃຫ້ພໍ່ແມ່ພີ່ນ້ອງທີ່ຢູ່ທາງບ້ານໄດ້ເຫັນຄອບຄົວຂອງດຣ. ລິກ ຊຶ່ງມີໃຈໃສ່ສັດທາຕ່າງໝູ່ ແຕ່ວ່າທານຫ້ອງນ້ຳເນາະ ອັນນີ້ກະ ຄັນທະລີຄິດວ່າອັນນີ້ເປັນຈຸດສຳຄັນທີ່ສຸດທີ່ວ່າພີ່ນ້ອງຊາວລາວເຮົາຄວນຈະຄິດເຖິງເນາະ. ບໍ່ແມ່ນວ່າທ່ານຈະມາທານຢູ່ໃນວັດ ທານແຕ່ພະ ຫຼື ທານເງິນທານນັ້ນ ຖ້າຫາກວ່າທ່ານຈະທານອັນນີ້ ທ່ານກໍໄດ້ບຸນ ເປັນຫ້ອງນ້ຳນີ້ກໍເປັນສ່ວນລວມອີກ ທຸກໆຄົນ ບໍ່ວ່າທຸກໆສັນຊາດ ບໍ່ວ່າເດັກນ້ອຍ ຫຼື ຜູ້ໃຫຍ່ກໍໄດ້ໃຊ້ຫ້ອງນ້ຳນີ້. ອັນນີ້ກໍເປັນການທານທີ່ວ່າພິເສດເລີຍ. ອັນນີ້ຄັນທະລີຂໍຖືວ່າເປັນພິເສດເລີຍເນາະ. ອັນ ດຣ. ລິກ ອັນນີ້ເອື້ອຍຂໍເຂົ້າໄປເຖິງຈຸດໃນໆວ່າ ການສ້າງນີ້ເບິດຫຼາຍປານໃດເນາະ? ການສ້າງເບິດ 120,000 ຫາກແຕ່ວ່າເຮົາ ພໍ່ເປັນຜູ້ແຕ້ມແບບ ແລະ ຣິກເປັນຜູ້ subcontract ໃຫ້ຄົນມາປຸກ ແລ້ວເຮົາຈ້າງຄົນນອກມາ. ໂອ້ ແປວ່າດຣ. ລິກນີ້ຈ້າງຄົນນອກ ບໍ່ໄດ້ມາເຮັດເອົາເອງແມ່ນບໍ່? ບໍ່. ໂອ້ ສະເພາະ ແປວ່າລາຄາຈຶ່ງສູງຂຶ້ນເນາະ. ເພາະວ່າການທີ່ວ່າເຮົາຈ້າງຄົນມານີ້ ດຣ. ລິກຄິດວ່າຊິມີ quality ກ່ອນທີ່ວ່າເຮົາມາເຮັດເອງບໍ່? ບໍ່ ຣິກກໍບໍ່ໄດ້ຄິດວ່າແບບຊັ້ນ ຫາກຣິກຮູ້ວ່າວັດເຮົາ ຄົນ ເພິ່ນກໍ ຄົນມາຊ່ອຍປຸກວັດຫຼາຍ ແລ້ວຣິກກໍບໍ່ຢາກໃຫ້ເພິ່ນເອົາແຮງເພິ່ນມາເຮັດຫ້ອງນ້ຳນຳ ໃຫ້ເພິ່ນໄປເຮັດ ໃຫ້ເພິ່ນໄປເຮັດບ່ອນອື່ນ ແລ້ວເຮົາກໍ ເຮົາຊິສ້າງນີ້ ເຮົາກໍໃຫ້ເພິ່ນມາຍາກນຳເລື່ອງນີ້ ໃຫ້ເພິ່ນໄປເຮັດ ມັນມີຫຼາຍອັນເຮັດໄດ້ຢູ່ວັດເຮົາ. ຄັນເຮົາຊິໃຊ້ແຕ່ສ້າງຢູ່ວັດ ມັນຊິບໍ່ແລ້ວ ຣິກຄິດວ່າ. ແລ້ວເຮົາ ຣິກກໍບໍ່ຢາກ ລົບກວນເພິ່ນ ໃຫ້ເພິ່ນ ເຮົາກໍມີຫຼາຍບ່ອນຍັງຊິໄດ້ແປງຢູ່ ໃຫ້ເພິ່ນເອົາແຮງໄປເຮັດຕົວນັ້ນເລີຍ. ອັນນີ້ກໍເປັນຫົວຄຶດຫົວຫາຂອງເພິ່ນເອງເນາະ ເຊິ່ງວ່າເພິ່ນກໍບໍ່ຢາກໃຊ້ຄະນະກຳມະການທີ່ຢູ່ໃນວັດນີ້ ເພາະວ່າທາງຄະນະກຳມະການນີ້ກໍມີກິດຈະກຳຫຼາຍທີ່ຈະສ້າງສາວັດວາອາຮາມ ເປັນຕົ້ນວ່າທາງໜ້າສິມວັດກໍຍັງບໍ່ແລ້ວ ແລ້ວກໍຍັງທາງເຮືອນຄົວອີ່ຫຍັງ ເພິ່ນກໍໄດ້ໄປຊ່ອຍກັນເນາະ. ອັນນີ້ ດຣ. ລິກ ກໍເລີຍໄປໃຫ້ມີຜູ້ປະມູນເຂົ້າມາເຮັດ ກໍແລ້ວໄວອີກແມ່ນບໍ່? ແມ່ນ ເພາະວ່າເພິ່ນບໍ່ໄດ້ມາເຮັດແຕ່ມື້ວັນທິດແມ່ນບໍ່ເນາະ? ແມ່ນ ອັນນີ້ເຂົາເຈົ້າເຮັດທຸກມື້ ແລ້ວເຮົາກໍໄດ້ແລ້ວໄວ. ແລ້ວເວລາການທີ່ວ່າສ້າງສານີ້ ດຣ. ລິກ ນີ້ໄດ້ມາເບິ່ງນຳບໍ່? ໄດ້ ກໍໄດ້ມາເບິ່ງຢູ່ ວັນເສົາກໍອອກມາເບິ່ງນຳພໍ່. ສ່ວນຫຼາຍມີແຕ່ພໍ່ເປັນຜູ້ມາເບິ່ງທຸກມື້ວ່າເຂົາເຈົ້າ progress ເປັນແນວໃດ ເຮົາຊິໄດ້ຈ່າຍອອກແລ້ວບໍ່ ເຂົາເຈົ້າເຮັດຕົວນີ້ແລ້ວ ເພາະວ່າເຮົາບໍ່ໄດ້ຈ່າຍອອກບາດດຽວເດ້. ໂອເຄ ເຮົາຈ່າຍອອກເປັນຕອນ. ໃຊ້ເວລາດົນບໍ່? 4 ເດືອນ. 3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  ເດືອນ. ຕາມທີ່ເອື້ອຍໄດ້ເບິ່ງຫ້ອງນ້ຳ ຄັນເອື້ອຍຈື່ໄດ້ເນາະ ຈະເປັນ 10 ຫ້ອງບໍ່? 10 ຟາກລະ 10. ຟາກລະ 10 ຂອງຜູ້ຍິງ ແມ່ນບໍ່? 10 ແລ້ວກໍຮ່ວມກັບຫ້ອງນ້ຳແມ່ນບໍ່? ຮ່ວມ ອັນ ບ່ອນອາບນ້ຳ ບ່ອນອາບນ້ຳ. ອັນທັງຂອງຜູ້ຊາຍນຳບໍ່? ຂອງຜູ້ຊາຍກໍມີຫ້ອງອາບນ້ຳ. ເພາະວ່າເອື້ອຍບໍ່ໄດ້ເຂົ້າໄປ ເພາະວ່າມັນມີຄົນໃຊ້ຢູ່. 10 ກັບ 10 ອັນນີ້ແມ່ນຫ້ອງເມຍເພິ່ນຢາກໃຫ້ມີຫຼາຍ ເຣິກວ່າຕອນທຳອິດວ່າຊິເອົາແປດ ເພາະວ່າບໍ່ ເພາະວ່າເພິ່ນເຫັນວ່າແບບມີບຸນໃຫຍ່ ແມ່ນ ໄດ້ ມີແຕ່ໄດ້ລຽນຄິວກັນ ແລ້ວເພິ່ນຢາກໃຫ້ມີຄວາມສະດວກ. ແມ່ນ ອັນນີ້ກະ ອັນນີ້ເປັນຄວາມສະດວກສະບາຍເນາະ. ອັນນີ້ບໍ່ແມ່ນແຕ່ ດຣ. ລິກ ທີ່ຢາກຈະໃຫ້ພໍ່ແມ່ພີ່ນ້ອງຊາວພຸດລາວທີ່ເຂົ້າມາໃນວັດນີ້ໄດ້ມີຄວາມສະດວກສະບາຍໃນການໃຊ້ຫ້ອງນ້ຳ. ອັນນີ້ພັນລະຍາຂອງເພິ່ນກະມີຫົວຄຶດຫົວຫານຳອີກເນາະ, ກະຕ້ອງຂໍຂອບໃຈນຳນ້ອງແພມຫຼາຍໆ ທີ່ໄດ້ມີຫົວຄຶດຫົວຫາຊ່ອຍສາມີ. ອັນນີ້ນະ ເພິ່ນຈຶ່ງບອກວ່າສ້າງເທົ່າຫຼັງ ສ້າງເທົ່າໜ້າ. ອັນນີ້ກະໄປນຳກັນເນາະ ທັງສາມີ ແລະ ພັນລະຍາ. ອັນນີ້ ບັດນີ້ກະຂໍສຳພາດຍາລຸງແດ່ເນາະ ເພາະວ່າອັນນີ້ ອັນຍາລຸງ ກ່ອນທີ່ຈະມາສ້າງວັດນີ້ ຍາລຸງໄດ້ປຶກສາຫາລືກັບອັນ ດຣ. ລິກ ບໍ່ຄະນະ? ກ່ອນຊິໄດ້ມາສ້າງຫ້ອງນ້ຳ ໂດຍທຳອິດ ໝາຍຄວາມວ່າອາຈານເພິ່ນຫາຈະໄດ້ຫ້ອງນ້ຳ. ໂດຍ ຖ້າຈະໄດ້ຫ້ອງນ້ຳ ອັນນີ້ເພິ່ນກໍເລີຍຫາສັດທາແມ່ນບໍ່ນະ? ໂດຍ ເພິ່ນກໍເລີຍເຊີນ ດຣ. ລິກ ນີ້ເຂົ້າໄປຫາເພິ່ນ. ບັດນີ້ທາງອາຈານກັບທາງ ດຣ. ລິກ ກໍວ່າ ເອີ ຂ້ານ້ອຍຊິຮັບເຮັດຊັ້ນນະ. ໂດຍ ຄັນຮັບເຮັດແລ້ວ ບັດນີ້ທາງລຸງກໍໄດ້ອອກແບບ ຂຽນແບບຂຽນຫຍັງ. ໂດຍ ເພາະວ່າຕະກີ້ລຸງກໍເຄີຍເຮັດເລື່ອງຂຽນແບບຂຽນຫຍັງ ໂດຍ ອອກແບບກໍເອົາແບບ ໂດຍ ມາໃຫ້ເບິ່ງ ໃຫ້ລູກເບິ່ງ. ໂດຍ ໃຫ້ລູກໃພ້ເບິ່ງວ່າ ໂອ້ ໂອເຄ ໄດ້ແລ້ວ ມັກແລ້ວ ຈັ່ງຊີ້ນີ້ນະ. ແລ້ວກໍເລີຍໄປຫາອັນນັ້ນ ຜູ້ຮັບເໝົາ. ໂດຍ ຜູ້ຮັບເໝົາຫັ້ນ ເຮົາຫາມາປະມານຫົກຄົນ. ໂດຍ ຜູ້ສູງສຸດເກືອບ 200,180,000. ໂດຍ ແລ້ວຜູ້ນີ້ນີ້ລາວເອົາອັນນ່າ 130,000. ອັນ ຂ້ານ້ອຍຂໍຕັດຄວາມ ຊ່າງນີ້ເປັນຄົນລາວບໍ່ເນາະ? ຄົນລາວມີຜູ້ໜຶ່ງ ແຕ່ລາຄາສູງ ເຮົາບໍ່ໄດ້ເອົາ ອັນນີ້ເປັນຄົນເມັກ. ໂອ້ ເປັນຄົນເມັກ ແມ່ນລະ. ໂດຍ ເປັນຄົນເມັກ ອັນ ກະເພາະວ່າ ອັນ ກະລາຄາສູງກັບລາຄາຕ່ຳນີ້ ເຮົາກະເຮັດໃຫ້ແບບວ່າປະຢັດໄປທາງວັດເລີຍນຳອີກ ແມ່ນລະເນາະ. ແລ້ວບັດນີ້ ຍາລຸງນີ້ຕ້ອງການຢາກຈະຝາກຫຍັງໃຫ້ແກ່ທ່ານຜູ້ຊົມທາງບ້ານ ຊຶ່ງເປັນຕົວຢ່າງ ພໍ່ລຸງເປັນຕົວຢ່າງທີ່ດີໃຫ້ແກ່ພໍ່ແມ່ພີ່ນ້ອງຊາວພຸດລາວເຮົາ ທີ່ພໍ່ລຸງໄດ້ມີລູກຊາຍທີ່ມີນ້ຳໃຈດີ ແລ້ວກໍມີລູກໃພ້ທີ່ແສນດີເນາະ. ກໍຢາກໃຫ້ພໍ່ລຸງນີ້ຝາກໄປເຖິງພໍ່ແມ່ພີ່ນ້ອງໃນເລື່ອງການສ້າງສາວັດ ບໍ່ແມ່ນແຕ່ວັດລາວສິລິພຸດທະວາດແຫ່ງເມືອງດາລັດ ຟອດເວີດ ຈະເປັນວັດຫຍັງກະຢ່າເນາະ ກໍຂໍເຊີນພໍ່ລຸງ. ກ່ອນອື່ນຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈນຳອັນນ່າ ທີວີກູດໄອເດຍເນາະ. ໂດຍ ຄືນາງຄາທາລີພ້ອມອັນສາມີ. ໂດຍ ທີ່ໄດ້ມາໃຫ້ມີໂອກາດໃຫ້ຄອບຄົວຂ້າພະເຈົ້າໄດ້ມາອັນນ່າ ອະທິບາຍເລື່ອງການສ້າງຫ້ອງນ້ຳ. ໂດຍ ໃຫ້ທ່ານຜູ້ຊົມທາງບ້ານໄດ້ຮູ້ໄດ້ເຫັນວ່າ ການສ້າງຫ້ອງນ້ຳນີ້ເຮົາລົງທຶນຫຼາຍປານໃດ. ໂດຍ ກໍປະມານ 132,000 ທັງໝົດ. ໂດຍ ແຕ່ວ່າທາງລູກຊາຍນີ້ເປັນເຈົ້າທຶນໃຫຍ່. ໂດຍ ເພິ່ນອອກ 120,000. ໂດຍ ແລະຍັງອີກ 12,000 ນັ້ນໝາຍຄວາມວ່າສັດທາທາງອື່ນເຂົ້າມາຮ່ວມ. ໂອ້ ສັດທາທາງ ກໍເປັນ 132,000 2,000 ນີ້ໝາຍຄວາມວ່າມີເຈົ້າສັດທາເພິ່ນມາປູກກົກໄມ້ນີ້ໃຫ້. ໂດຍ 2,000. ໂດຍ ແລ້ວກໍເລີຍເປັນ 132,000. ໂດຍ ສະນັ້ນຈຶ່ງຈະຂໍຝາກຄວາມຄິດຄວາມເຫັນນຳທ່ານຜູ້ຢູ່ທາງບ້ານ ຫຼືທ່ານຜູ້ພຸດທະບໍລິສັດ ຜູ້ທີ່ກຳລັງສ້າງສາວັດວາອາຮາມໃນ ທົ່ວໂລກ ຫຼືວ່າໃນສະຫະລັດອາເມລິກາໂດຍສະເພາະເນາະ. ໂດຍ ຢາກໃຫ້ເຂົ້າໃຈວ່າການສ້າງວັດນີ້ ເຮົາຈະຕ້ອງມີຈິດໃຈສັດຊື່ ໂດຍ ເຮັດແທ້ທຳຈິງ ໂດຍ ມີການເສຍສະຫຼະ ໂດຍ ທັງເຫື່ອແຮງ ສະຕິປັນຍາ ໂດຍ ເງິນຄຳ ໂດຍ ບໍ່ແມ່ນວ່າເຮົາຊິວ່າ ໂອ້ ຄືລຸງເຄີຍເປັນມາສອງສະໄໝ ແຕ່ວ່າທັງລູກທັງເມຍນີ້ ມາປະຈຳຢູ່ວັດເລີຍ ປະຈຳຢູ່ວັດຕະຫຼອດ ພໍ່ໄປໃສ ພໍ່ໄປວັດຊັ້ນ ໂດຍ ແຕ່ວ່າທຸກມື້ຕ້ອງມາວັດເສົາອາທິດ ແຕ່ວ່າເຮົາຕ້ອງອອກມາວັດຊຸມື້ ແລ້ວກໍມາເຮັດ ຖ້າໝູ່ເຮັດ ເຮົາຕ້ອງເປັນຕົວຢ່າງ ອັນນີ້ ໂດຍ ສຳຄັນ. ສະນັ້ນຈຶ່ງວ່າວັດວາອາຮາມຢູ່ນີ້ເປັນຫຍັງເຮົາຈັ່ງມີຄວາມຈະເລີນ ຫຼືໄປໄກ ພວກເຮົາສ້າງມີແຕ່ 15 ປີ ໂດຍ ວັດແຫ່ງນີ້ ຕອນພວກເຂົາມາທຳອິດກໍເປັນປ່າ ໂດຍ ແລ້ວເຮົາສ້າງພຽງແຕ່ 15 ປີກໍໄດ້ຂຶ້ນມາສ່ຳນີ້ ກໍແປວ່າ ໂດຍ ຄິດວ່າຕາມທີ່ຂ້າພະເຈົ້າເຄີຍໄປທ່ຽວໄປຫຼາຍບ່ອນເນາະ ແຕ່ບໍ່ເຫັນວ່າມີບ່ອນໃດທີ່ວ່າສ້າງໄວ້ຈັ່ງຊີ້ ກໍບໍ່ແມ່ນ ໂດຍ ອວດອ້າງ ອັນນີ້ເວົ້າຄວາມຈິງເນາະ. ອັນນີ້ບໍ່ແມ່ນການອວດ ເປັນການເຜີຍແຜ່ເຖິງວ່າ ເຜີຍແຜ່ ເຮົາໄປສ້າງວັດນີ້ ເຮົາບໍ່ແມ່ນແຕ່ເຮົາຈະສ້າງໃນສິ່ງທີ່ເພິ່ນສ້າງມາແລ້ວ ເຮົາຕ້ອງສ້າງໃນສິ່ງທີ່ມີປະໂຫຍດຕໍ່ຊຸມຊົນຂອງພີ່ນ້ອງຊາວລາວ ແມ່ນ ພີ່ນ້ອງຊາວໄທ ແລະກໍພີ່ນ້ອງຊາວພຸດທັງຫຼາຍທີ່ໄດ້ເຂົ້າມາ ແມ່ນ ຮ່ວມຢູ່ໃນງານບຸນນີ້ເນາະ. ແມ່ນ ແລະບັດນີ້ຄັນທະລີກໍຕ້ອງຂໍຂອບໃຈນຳຍາລຸງບຸນມາ ເຈົ້າ ລີນາວົງ ທີ່ໄດ້ໃຫ້ໂອກາດແກ່ທີມງານໄດ້ເຂົ້າມາສຳພາດຄວາມໃນໃຈ. ອັນນີ້ກໍບໍ່ແມ່ນເປັນການອວດອ້າງວ່າລາຄາເທົ່າໃດເນາະ, ອັນນີ້ກໍປະເມີນກັນໄວ້ ແລະທ່ານຜູ້ຊົມທາງບ້ານທີ່ຢູ່ ກຳລັງຕິດຕາມໃຫ້ກຽດຮັບຊົມຢູ່ໃນທາງຂະນະນີ້ ຫຼືວ່າທາງຄະນະກຳມະການວັດ ອາດຈະມີຫົວຄຶດຫົວຫາວ່າ ໂອ້ ໝົດປະມານເທົ່ານີ້ເທົ່ານີ້ ອັນນີ້ກໍຊິໄດ້ຕຽມພ້ອມໄວ້ເນາະ. ແຕ່ກ່ອນທີ່ຈະຈາກກັນໄປໃນມື້ນີ້ເນາະ ຄັນທະລີກໍຢາກຈະຂໍໃຫ້ດຣ. ລິກນີ້ຝາກຄວາມໄປເຖິງພໍ່ແມ່ພີ່ນ້ອງທີ່ກຳລັງໃຫ້ກຽດຕິດຕາມຮັບຊົມຢູ່ໃນຂະນະນີ້ ຂໍໃຫ້ດຣ. ລິກນີ້ໃຫ້ຄວາມຄິດຄວາມເຫັນ ແລ້ວກະຝາກຄວາມໃນໃຈໄປເຖິງ ກໍຂໍເຊີນ. ວ່າແບບເຮົາເຮັດກັບວັດກັບວານີ້ ເຮົາຄິດວ່າເຮົາທານເພາະເຮົາຢາກໄດ້ບຸນ ບຸນບາງເທື່ອເຮົາບໍ່ໄດ້ດຽວນີ້ ແຕ່ເຮົາເຮັດປາບມ້ຽນ for the future, you know, because ແມ່ເພິ່ນມີແຕ່ສອນວ່າຄັນເຮົາທານ ເຮົາບັດມື້ໃດເຮົາທຸກ ເຮົາບໍ່ຕົກທຸກ ແມ່ນລະ you know, so ແມ່ນລະ ກໍເລີຍມັກເຂົ້າວັດຟັງທຳ. ໂດຍ ອັນນີ້ກໍແມ່ນ ແມ່ນລະ ອັນນີ້ກໍແມ່ນຫົວຄຶດຫົວຫາຂອງເພິ່ນເນາະ ທີ່ວ່າເພິ່ນຢາກຊວນໃຫ້ພໍ່ແມ່ພີ່ນ້ອງ ຫຼືວ່າຜູ້ທີ່ເກີດໃໝ່ໃຫຍ່ລຸນໃນປະເທດທີສາມນັ້ນ ໄດ້ເຂົ້າມາວັດ ໄດ້ມາສ້າງບຸນສິນກິນທານ. ການທີ່ເພິ່ນເວົ້າອອກໄປຫວ່າງກີ້ນີ້ ກໍຕ້ອງຂໍຂອບໃຈນຳຍາລຸງບຸນມາ ພ້ອມດ້ວຍພັນລະຍາຂອງເພິ່ນ ທີ່ໄດ້ສິດສອນໃຫ້ລູກມີໃຈໃສສັດທາໃນທາງເລື່ອງພຸດທະສາສະໜາ ຊຶ່ງຖ້າຫາກວ່າພວກເຮົາພີ່ນ້ອງຊາວລາວທີ່ມາຕົກຢູ່ໃນປະເທດທີສາມນີ້ ບໍ່ຮັກສາໄວ້ແລ້ວ ໃຜຈະໄປຮັກສາພະພຸດທະສາສະໜາຂອງເຮົາໄວ້? ອັນນີ້ກໍຕ້ອງຂໍຂອບໃຈ ແລະ ຂໍໃຫ້ບຸນຄ້ຳນຳສູ່ ດຣ. ລິກ ພ້ອມດ້ວຍພັນລະຍາຂອງເພິ່ນ ແລະ ຄອບຄົວຂອງເພິ່ນໃຫ້ຢູ່ດີມີແຮງເນາະ. ອັນນີ້ຄັນທະລີກະຂໍຈົບລາຍການໄວ້ພຽງເທົ່ານີ້ເນາະ. ກໍຕ້ອງຂໍຂອບໃຈນຳພໍ່ແມ່ພີ່ນ້ອງທີ່ກຳລັງໃຫ້ກຽດຕິດຕາມຮັບຊົມຢູ່ໃນຂະນະນີ້. ຂ້ານ້ອຍ ຄັນທະລີ ຈັນທະວົງ ພ້ອມດ້ວຍ ດຣ. ລິກ ລີນາວົງ ແລະກະຍາລຸງ ບຸນມາ ລີນາວົງ ພ້ອມດ້ວຍຍານາງ ແພ້ມ ລີນາວົງ ພ້ອມດ້ວຍຫຼານ Chase ກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ຂໍຝາກຄວາມຫວັງດີອັນນີ້ໄປເຖິງແກ່ພໍ່ແມ່ພີ່ນ້ອງທຸກໆທ່ານທີ່ກຳລັງໃຫ້ກຽດຕິດຕາມຮັບຊົມລາຍການເພື່ອພີ່ນ້ອງຢູ່ໃນຂະນະນີ້. ກໍຂໍຂອບໃຈ. ສະບາຍດີ.